ພະບິດາເທິງສະຫວັນ, ເຮົາຂອບພະຄຸນພະອົງຢ່າງຍິ່ງສຳລັບຄວາມຮັກຂອງພະອົງ ແລະ ເຮົາຂອບພະຄຸນພະອົງຢ່າງຍິ່ງສຳລັບພະຄຸນທີ່ພະອົງປະທານແກ່ເຮົາໃນເວລານີ້ ເພື່ອຂ້າພະອົງຈະໄດ້ມີສາມັກຄີທຳຮ່ວມກັນກັບພະອົງເຈົ້າຜ່ານພະວະຈະນະທຳຂອງອົງພະຜູ້ເປັນເຈົ້າພະບິດາເຈົ້າຂ້າ. ພວກເຮົາຂອບພະຄຸນພະອົງຢ່າງຍິ່ງທີ່ໃນອີກຫຼາຍອາທິດ ແລະ ຫຼາຍເດືອນຂ້າງໜ້ານີ້, ໜັງສືເຫຼັ້ມທີ 6 ຈະໄດ້ຮັບການຕີພິມ. ພະບິດາເຈົ້າ, ຂໍອົງພະຜູ້ເປັນເຈົ້າທີ່ຈະຊ່ວຍພວກຂ້າພະອົງທີ່ຈະສາມາດສຶກສາຖ້ອຍຄຳຂອງພະອົງເພີ່ມເຕີມກ່ຽວກັບຖານະປະໂລຫິດ ແລະ ການບໍລິຫານຂອງອົງພະຜູ້ເປັນເຈົ້າໃນປະຫວັດສາດແຫ່ງການໄຖ່ບາບ. ພະບິດາ, ຂໍໃຫ້ພວກຂ້າພະອົງເປັນເໝືອນຊາວເລວີຝ່າຍວິນຍານຢ່າງແທ້ຈິງ ທີ່ຈະສາມາດຮັບປະຊາກອນຂອງພະອົງ ເພື່ອພວກເຂົາເຫຼົ່ານັ້ນຈະໄດ້ຮັບການຖວາຍຕົວຕໍ່ໜ້າອົງພະຜູ້ເປັນເຈົ້າ ແລະ ໃນຂະນະທີ່ພວກຂ້າພະອົງຈະໄດ້ຮຽນຮູ້ເພີ່ມເຕີມກ່ຽວກັບການບໍລິຫານປະຫວັດສາດແຫ່ງການໄຖ່ບາບຜ່ານທາງປະໂລຫິດໃນເດືອນນີ້. ພວກເຮົາອະທິຖານເຖິງອົງພະຜູ້ເປັນເຈົ້າ, ຂໍໃຫ້ພວກເຮົາມີຫົວໃຈແຫ່ງການກັບໃຈຢ່າງແທ້ຈິງ, ເພື່ອທີ່ພວກຂ້າພະອົງຈະສາມາດຖວາຍຕົວ ແລະ ອຸທິດຕົນແກ່ອົງພະຜູ້ເປັນເຈົ້າ, ເພື່ອພວກຂ້າພະອົງຈະສາມາດຮັບໃຊ້ໃນຄອບຄົວຂອງພະອົງໄດ້. ພະບິດາເຈົ້າຂ້າ, ຫາກມີຜູ້ໃດໃນພວກຂ້າພະອົງກຳລັງປະເຊີນກັບຄວາມຍາກລຳບາກ, ບໍ່ວ່າຈະເປັນເລື່ອງທາງດ້ານການເງິນ, ຄວາມສຳພັນ, ຄອບຄົວ ຫຼື ແມ້ແຕ່ຄວາມເຊື່ອ, ພວກຂ້າພະອົງຂໍທູນຕໍ່ພະບິດາເຈົ້າຂ້າ ໃນຂະນະທີ່ພວກຂ້າພະອົງມີໂອກາດໃນການນະມັດສະການພະອົງຜ່ານພະວະຈະນະທຳຂອງພະເຈົ້າ ດ້ວຍຈິດວິນຍານ ແລະ ຄວາມຈິງ. ຂໍໃຫ້ພວກຂ້າພະອົງສຳຜັດເຖິງການສະຖິດຢູ່ຂອງພະອົງຢ່າງແທ້ຈິງ. ພະບິດາເຈົ້າຂ້າ, ຂໍໃຫ້ພວກຂ້າພະອົງຮູ້ເຖິງການສະຖິດຢູ່ຂອງພະອົງ ແລະ ຜ່ານແຮງບັນດານໃຈທີ່ປະທານໃຫ້ກັບພວກຂ້າພະອົງ ຜ່ານທາງພະວະຈະນະທຳຂອງອົງພະຜູ້ເປັນເຈົ້າ. ພະບິດາເຈົ້າຂ້າ, ທີ່ຈະສະຖິດຢູ່ ແລະ ເຮັດໃຫ້ພວກຂ້າພະອົງມີແຮງບັນດານໃຈໃນການສຶກສາຖ້ອຍຄຳຂອງອົງພະຜູ້ເປັນເຈົ້າ. ຂໍໃຫ້ພວກຂ້າພະອົງສຳຜັດເຖິງການປ່ຽນແປງຈາກຂ້າງໃນ ແລະ ການຟື້ນຄືນຊີບຝ່າຍຈິດວິນຍານ. ພະບິດາເຈົ້າຂ້າ, ໂດຍການທີ່ຊື່ນຊົມຍິນດີໃນຊີວິດນິລັນດອນທີ່ພວກຂ້າພະອົງມີໃນອົງພະເຢຊູຄຣິດ, ພວກເຮົາຂໍຂອບພະຄຸນພະອົງຢ່າງຍິ່ງ ແລະ ພວກເຮົາອະທິຖານຝາກທຸກສິ່ງຢ່າງໄວ້ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ. ສະບາຍດີທຸກທ່ານ, ຂ້າພະເຈົ້າດີໃຈຫຼາຍທີ່ໄດ້ຢູ່ກັບພວກທ່ານໃນເວລາແຫ່ງການສາມັກຄີທຳນີ້. ແມ້ວ່າເຮົາຈະເຂົ້າຮ່ວມສາມັກຄີທຳຜ່ານທາງ Zoom ກໍຕາມເນາະ, ຂ້າພະເຈົ້າຢາກຈະຂອບໃຈຫຼາຍທີ່ໄດ້ມີໂອກາດໄດ້ສາມັກຄີທຳກັບພີ່ນ້ອງ. ຢ່າງທີ່ພີ່ນ້ອງຮັບຮູ້ໃນເດືອນນີ້, ຫົວຂໍ້ຂອງການສຶກສາຖ້ອຍຄຳຂອງພະເຈົ້າກໍຄືຖານະປະໂລຫິດໃນປະຫວັດສາດແຫ່ງການໄຖ່ບາບ. ດັ່ງນັ້ນເຮົາຈະມາຮຽນຮູ້ ແລະ ກະອ້າງອີງເຖິງໜັງສືເຫຼັ້ມທີ 6 ເນາະ ແລະ ມື້ນີ້ຂ້າພະເຈົ້າຕ້ອງການທີ່ຈະເວົ້າເຖິງໜ້າທີ່ຕ່າງໆທີ່ກ່ຽວຂ້ອງກັບຕຳແໜ່ງຂອງປະໂລຫິດ ແລະ ຂ້າພະເຈົ້າຕ້ອງການເນັ້ນໄປທີ່ໜ້າທີ່ສະເພາະຂອງຊາວເລວີໃນມື້ນີ້ເນາະ. ແຕ່ຂະນະທີ່ຂ້າພະເຈົ້າກຳລັງຕຽມການເທດສະໜາສຳລັບວັນນີ້ ແມ່ນຂ້າພະເຈົ້າຮູ້ສຶກວ່າການທົບທວນຄືນບົດຮຽນກ່ຽວກັບຊາວເລວີນັ້ນເປັນສິ່ງທີ່ສຳຄັນຫຼາຍ. ຕອນນີ້ຂໍ້ຄວາມສ່ວນໃຫຍ່ໃນມື້ນີ້ທີ່ພວກເຮົາຈະສຶກສານຳກັນ ແມ່ນມາຈາກໜັງສືເຫຼັ້ມທີ 2 ແລະກະຈາກເຫຼັ້ມທີ 3 ເຫຼັ້ມທີ 4 ຊຶ່ງເປັນການຕຽມຄວາມພ້ອມສຳລັບໜັງສືເຫຼັ້ມທີ 6. ດັ່ງນັ້ນຈຶ່ງບໍ່ໄດ້ກ່ຽວກັບຂໍ້ມູນໃນໜັງສືເຫຼັ້ມທີ 6 ໂດຍກົງ, ແຕ່ກ່ຽວກັບເບື້ອງຫຼັງສ່ວນໃຫຍ່ທີ່ຂ້າພະເຈົ້າຄິດວ່າຈຳເປັນຕໍ່ການເຂົ້າໃຈຢ່າງແທ້ຈິງວ່າພະຜູ້ເປັນເຈົ້າຊົງສະຖາປະນາຕຳແໜ່ງປະໂລຫິດໄດ້ແບບໃດ. ດັ່ງນັ້ນ ໜ້າທີ່ສະເພາະຕ່າງໆ ຂ້າພະເຈົ້າຄິດວ່າເຮົາຈະມາເບິ່ງກັນຢູ່ໃນອາທິດຕໍ່ໄປເນາະ, ໜ້າທີ່ສະເພາະຕ່າງໆຂອງປະໂລຫິດທັງຫຼາຍວ່າເຂົາເຈົ້າມີໜ້າທີ່ແບບໃດ. ແລະ ໃນມື້ນີ້ ຂ້າພະເຈົ້າຕ້ອງການທີ່ຈະລົງເລິກໄປທີ່ເບື້ອງຫຼັງຂອງຊາວເລວີ, ທີ່ໄປທີ່ມາຂອງຊາວເລວີຫຼາຍກວ່າ. ແລະ ບົດຮຽນບົດແລກທີ່ພວກເຮົາຈະຮຽນຮູ້ນຳກັນຢູ່ໃນພະທຳ 1 ຂ່າວຄາວ ບົດທີ 23 ຂໍ້ທີ 24 ເຖິງ 32 ເນາະ. ຂ້າພະເຈົ້າຂໍແນະນຳໃຫ້ພີ່ນ້ອງທີ່ຈະອ່ານພະຄຳພີເຫຼົ່ານີ້ແບບລະອຽດເນາະ. ຖ້າພີ່ນ້ອງໄດ້ສຶກສາດ້ວຍຕົວເອງກໍຈະເປັນການດີ. ແຕ່ສຳລັບຈຸດປະສົງຂອງພວກເຮົາໃນຕອນນີ້ ແມ່ນພວກເຮົາຈະມາອ່ານສະເພາະຂໍ້ທີ 30 ເຖິງຂໍ້ທີ 32 ເທົ່ານັ້ນ, ໂດຍເນັ້ນທີ່ຂໍ້ທີ 32 ເປັນຫຼັກ. ໃຫ້ພວກເຮົາໄປອ່ານພ້ອມກັນເລີຍເນາະ ໃນພະຄຳພີຂໍ້ນີ້. ແລະ ພວກເຂົາຈະຕ້ອງຢືນຮັບໃຊ້ເພື່ອໂມທະນາຂອບພະຄຸນ ແລະ ຍ້ອງຍໍສັນລະເສີນພະເຈົ້າຢາເວທຸກໆເຊົ້າ ແລະ ທຸກໆແລງ. ແລະ ເມື່ອໃດທີ່ມີການເຜົາບູຊາດ້ວຍໄຟຖວາຍແກ່ພະເຈົ້າຢາເວໃນວັນສະບາໂຕ, ວັນຂຶ້ນເດືອນໃໝ່ ແລະ ວັນອື່ນໆອີກ, ກົດຕ່າງໆນີ້ໄດ້ເຮັດໄວ້ຢ່າງສະເພາະເຈາະຈົງຕໍ່ຈຳນວນຄົນເລວີທີ່ໄດ້ຖືກມອບໝາຍໃຫ້ເຮັດວຽກນີ້. ຊາວເລວີໄດ້ຖືກມອບໝາຍໃຫ້ປະຕິບັດໜ້າທີ່ຕໍ່ໜ້າພະເຈົ້າຢາເວສືບໄປ. ພວກເຂົາຮັບຜິດຊອບຊ່ວຍພີ່ນ້ອງຂອງພວກເຂົາເບິ່ງແຍງຫໍເຕັນບ່ອນຊຸມນຸມ ແລະ ຫໍເຕັນສັກສິດ ແລະ ຊ່ວຍບັນດາປະໂລຫິດທີ່ສືບເຊື້ອສາຍມາຈາກອາໂຣນໃນການຮັບໃຊ້ໃນວິຫານຂອງພະເຈົ້າຢາເວ. ດັ່ງນັ້ນເນາະພີ່ນ້ອງ, ໃນຕອນນີ້ດາວິດກຳລັງໃຫ້ຄຳແນະນຳກ່ຽວກັບສິ່ງທີ່ທຸກຄົນຕ້ອງໄດ້ເຮັດ. ນີ້ກ່ຽວຂ້ອງກັບການສ້າງພັບພາ. ດາວິດໄດ້ຈັດລະບຽບປະໂລຫິດ ແລະ ເລວີໃໝ່ ເພື່ອໃຫ້ຮັບໃຊ້ ແລະ ນະມັດສະການພະເຈົ້າໄດ້ດີທີ່ສຸດ. ດາວິດມອບໝາຍໃຫ້ໂຊໂລໂມນເນາະ ສ້າງພະວິຫານ ແລະ ໃນຂະນະທີ່ພະວິຫານໃໝ່ກຳລັງຖືກສ້າງຂຶ້ນ ແລະ ໜ້າທີ່ຕ່າງໆກຳລັງໄດ້ຮັບການແກ້ໄຂ, ດາວິດໃນພະຄຳຂ່າວຄາວ ຄືບົດທີ 1 ຂໍ້ທີ 23 24 ຮອດຂໍ້ທີ 32 ໄດ້ລະບຸຢ່າງຊັດເຈນວ່າ ເປັນຫຍັງເລວີຈຶ່ງມີຄວາມສຳຄັນຫຼາຍ. ແລະ ໃນຂໍ້ທີ 32 ພີ່ນ້ອງຮູ້ບໍ່ວ່າ ຄັ້ງໜຶ່ງເຂົາໄດ້ເວົ້າວ່າ ດັ່ງນັ້ນພວກເຂົາ, ດັ່ງນັ້ນພວກເຂົາ, ແລະ ເຂົາກຳລັງເວົ້າເຖິງພວກເລວີ ຈະຕ້ອງດູແລສະຖານທີ່ທີ່ປະຊຸມຊົ່ວຄາວ ແລະ ການດູແລສະຖານທີ່ສັກສິດ ແລະ ໜ້າທີ່ຮັບຜິດຊອບນັ້ນເປັນຂອງບຸດຊາຍຂອງອາໂຣນ ຍາດຂອງພວກເຂົາ ເພື່ອການຮັບໃຊ້ໃນພະວິຫານຂອງອົງພະຜູ້ເປັນເຈົ້າ. ພີ່ນ້ອງ, ຂ້າພະເຈົ້າຕັ້ງໃຈຈະເວົ້າເຖິງໜ້າທີ່ຕ່າງໆທີ່ຊາວເລວີຮັບຜິດຊອບ ແລະ ຊາວເລວີກໍຖືກແບ່ງອອກເປັນ 24 ກອງ. ມີການໝູນວຽນໜ້າທີ່ທີ່ພວກເຂົາຕ້ອງຮັບຜິດຊອບ. ແຕ່ເມື່ອເຮົາຄິດເຖິງປະຫວັດສາດແຫ່ງການໄຖ່ບາບ ແລະ ວ່າຊາວເລວີມາເຖິງຈຸດນີ້ໄດ້ແບບໃດ, ປະໂລຫິດມາເຖິງຈຸດນີ້ໄດ້ຢ່າງໃດ, ມະຫາປະໂລຫິດມາເຖິງຈຸດນີ້ໄດ້ຢ່າງໃດ, ເຮົາຈຳເປັນຕ້ອງໄດ້ຍ້ອນກັບໄປທີ່ພະທຳປະຖົມມະການ. ຫາກເຮົາຕ້ອງການຍ້ອນກັບໄປໄກກວ່ານັ້ນ, ລຳດັບວົງຕະກູນໃນພະທຳປະຖົມມະການມີຄວາມສຳຄັນຫຼາຍ. ແຕ່ສິ່ງທີ່ຂ້າພະເຈົ້າຕ້ອງການເຮັດຄືເນັ້ນໄປທີ່ຕົ້ນກຳເນີດຂອງຊາວເລວີ ແລະ ເຜົ່າເລວີ ກາຍເປັນເຜົ່າທີ່ຖວາຍການຮັບໃຊ້ແກ່ອົງພະຜູ້ເປັນເຈົ້າໄດ້ຢ່າງໃດ. ນີ້ຄືສິ່ງທີ່ຂ້າພະເຈົ້າຢາກເນັ້ນໜັກ. ດັ່ງນັ້ນ, ປະເດັນທຳອິດຂອງພວກເຮົາ, ເຮົາຈະມາເບິ່ງຕົ້ນກຳເນີດຂອງຊາວເລວີກັນກ່ອນເນາະ ວ່າພວກເຂົາມີທີ່ມາທີ່ໄປແບບໃດ. ເຮົາໄປເບິ່ງໃນພະທຳປະຖົມມະການບົດທີ 29 ຂໍ້ທີ 34 ແລະ ນີ້ຄືພະຄຳຂອງພະເຈົ້າເນາະ ແລະ ກໍເປັນພະຄຳທີ່ເປັນຄຳສາລະພາບຂອງໄລລາເນາະ ພັນລະຍາຂອງຢາໂຄບ. ນາງຕັ້ງຄັນອີກຄັ້ງແມ່ນບໍ່ ແລະ ໄດ້ເກີດບຸດຊາຍ. ໂອເຄ, ພະທຳປະຖົມມະການບົດທີ 29 ຂໍ້ທີ 34 ຊົງກ່າວວ່າ, ຢູ່ມານາງກໍຖືພາອີກ ແລະ ອອກລູກຊາຍຜູ້ໃໝ່ຕື່ມ. ນາງເວົ້າວ່າ, ບັດນີ້ຜົວຕ້ອງຕິດພັນຢູ່ກັບຂ້ອຍ, ເພາະຂ້ອຍໄດ້ລູກຊາຍໃຫ້ລາວເຖິງສາມຄົນແລ້ວ. ດັ່ງນັ້ນນາງຈຶ່ງໃສ່ຊື່ໃຫ້ເດັກນ້ອຍນັ້ນວ່າເລວີ. ໃນພາສາເຮັບເລີເນາະ, ຄຳວ່າເລວີກໍຄືເລວີ ມາຈາກຄຳວ່າເລວາ ຊຶ່ງໝາຍເຖິງການເຂົ້າຮ່ວມ ຫຼືວ່າການຜູກພັນ. ແລ້ວສະຖານະການເປັນແບບໃດພີ່ນ້ອງ? ຢາໂຄບເປັນບຸດຊາຍຄົນທີສອງຂອງອີຊາກ. ອີຊາກມີບຸດຊາຍສອງຄົນແມ່ນບໍ່? ເປັນຝາແຝດ ກໍຄືເອຊາວ. ເອຊາວເປັນບຸດຄົນທຳອິດເນາະ ແລະ ກໍຢາໂຄບ. ເອຊາວອອກມາກ່ອນເນາະ ແລະ ກໍຢາໂຄບອອກມາຕາມຫຼັງ. ດັ່ງນັ້ນໃນໜ້າທີ່ຄວາມຮັບຜິດຊອບ ແລະ ພອນທັງໝົດຂອງບຸດຫົວປີ ຫຼືວ່າບຸດຄົນແລກຕ້ອງຕົກເປັນຂອງເອຊາວ. ແຕ່ວ່າໃນເລື່ອງກໍຄື ໃນພະຄຳພີບອກວ່າ ແຕ່ຢາໂຄບເນາະ ກັບໄດ້ລັກເອົາພອນນັ້ນໄປ. ອີຊາກເສຍໃຈຫຼາຍ. ຢາໂຄບຈຶ່ງຕ້ອງໜີໄປ. ເຂົາໄດ້ໄປຢູ່ທີ່ບ້ານຂອງລາເວນ ກໍຄືເປັນອ້າຍຂອງແມ່ ແລະ ໄດ້ພົບກັບຣາເຊວ ແລະ ເລອາ ລູກສາວຂອງລູກສາວສອງຄົນຂອງລາເບນ. ຢາໂຄບໄດ້ເກີດຄວາມຮັກກັບຣາເຊວ. ລາວຈຶ່ງໄດ້ເຮັດວຽກທຳງານໃຫ້ກັບລາເບນ ເພື່ອໃຫ້ຣາເຊວໄດ້ເປັນພັນລະຍາຂອງຕົນ. ຢາໂຄບຫຼອກລວງໃນແງ່ໜຶ່ງ, ເຂົາເປັນຄົນຫຼອກລວງ ແລະ ເຂົາກໍໄດ້ທັງເລອາ ແລະກະຣາເຊວມາເປັນພັນລະຍາ. ແຕ່ຄວາມເປັນຈິງແລ້ວຄື ລາວບໍ່ໄດ້ຮັກເລອາ, ລາວຮັກຣາເຊວ ແລະ ພະຜູ້ເປັນເຈົ້າຊົງເຫັນເຊັ່ນນັ້ນ ແລະ ຣາເຊວກໍບໍ່ສາມາດທີ່ຈະຖືພາໄດ້ນະຕອນນັ້ນ. ຄັນຂອງລາວ, ທ້ອງຂອງລາວຖືກປິດຢູ່, ແຕ່ວ່າທ້ອງຂອງເລອາແມ່ນຖືກເປີດອອກ, ໝາຍເຖິງອົງພະຜູ້ເປັນເຈົ້າໄດ້ທຳການເຊັ່ນນັ້ນໃຫ້ທ້ອງຂອງເລອາສາມາດທີ່ຈະມີລູກໄດ້. ດັ່ງນັ້ນເລອາຈຶ່ງໃຫ້ກຳເນີດຣູເບນ, ຊິເມໂອນ, ເລວີ. ແລະ ຕອນນີ້ເນາະ ເລອາລາວກໍມີບຸດຊາຍທັງໝົດສາມຄົນ, ຊຶ່ງລາວເອງໄດ້ມອບໃຫ້ກັບຢາໂຄບ. ແລະ ນາງເວົ້າວ່າ, ບັດນີ້ຜົວຕ້ອງຕິດພັນຢູ່ກັບຂ້ອຍ, ເພາະຂ້ອຍໄດ້ໃຫ້ກຳເນີດລູກຊາຍທັງສາມຄົນແລ້ວ. ດັ່ງນັ້ນ ນາງຈຶ່ງໃສ່ຊື່ໃຫ້ກັບເດັກນ້ອຍນັ້ນວ່າເລວີ. ເລອາຈຶ່ງລະນຶກເຖິງຄວາມຜູກພັນທີ່ຜ່ານທາງບຸດຊາຍຂອງນາງ ກໍຄືເລວີ, ຈຶ່ງໝາຍຄວາມວ່າຕອນນີ້ນາງໄດ້ຜູກພັນກັບບຸດຊາຍທັງສາມຄົນແລ້ວ. ແລະ ເປັນຫຍັງເນາະ ບຸດຊາຍທັງສາມຄົນຈຶ່ງມີຄວາມສຳຄັນຫຼາຍ ພີ່ນ້ອງ? ຂ້າພະເຈົ້າໝາຍເຖິງບຸດຊາຍຄົນດຽວໜຶ່ງຄົນກໍຖືວ່າດີຢູ່ແລ້ວ. ແຕ່ວ່າພີ່ນ້ອງ ເພື່ອໃຫ້ແນ່ໃຈວ່າຄົນລຸ້ນຕໍ່ໆໄປຈະສາມາດສືບຕໍ່ມໍລະດົກ, ຊັບສິນ, ທຸລະກິດ ແລະ ສິ່ງຕ່າງໆຂອງສາມີໄດ້, ໃນຍຸກນັ້ນພວກເຂົາຕ້ອງແນ່ໃຈວ່າຈະມີຜູ້ທີ່ສືບໜໍ່ແທນແນວໄດ້. ແລະ ຕອນນີ້ລາວກໍມີບຸດຊາຍ, ເລອາກໍມີບຸດຊາຍທັງໝົດສາມຄົນ. ໃນພະຄຳພີກໍມີຫຼາຍຄົນທີ່ມີບຸດສາມຄົນເນາະ. ໜຶ່ງໃນນັ້ນກໍມີໂນອາ. ໂນອາຜ່ານບຸດຊາຍທັງສາມຄົນຂອງລາວ, ພວກເຂົາກໍໄດ້ຂະຫຍາຍພົງພັນມະນຸດໄປທົ່ວທຸກທີ່ທຸກບ່ອນ, ແມ່ນບໍ່? ໃນທົ່ວໂລກກໍເປັນເຊື້ອສາຍຂອງບຸດຊາຍທັງສາມຄົນນັ້ນ. ຢ່າງໃດກໍຕາມພີ່ນ້ອງ, ຕອນນີ້ຂ້າພະເຈົ້າຢາກຈະເນັ້ນໄປທີ່ສຳນວນນີ້ເນາະ ຫຼືວ່າເປັນ ຂ້າພະເຈົ້າຢາກເນັ້ນໄປທີ່ຄຳເວົ້ານີ້ ກໍຄືຄວາມສຳຄັນຂອງຖ້ອຍຄຳທີ່ມີການເຊື່ອມໂຍງເຖິງຄຳວ່າ ໃນບັດນີ້ ຜົວຕ້ອງຕິດພັນຢູ່ກັບຂ້ອຍ ເພາະຂ້ອຍໄດ້ລູກຊາຍໃຫ້ລາວເຖິງສາມຄົນແລ້ວ. ຄຳວ່າບັດນີ້ທີ່ເລອາໄດ້ໃຊ້ໃນການສາລະພາບຮັກ, ຕ້ອງໃຊ້ຄຳວ່ານາງໄດ້ໃຊ້ຄຳນີ້ໃນການສາລະພາບຮັກ ແລະ ຄຳນັ້ນມາຈາກພາສາເຮັບເລີທີ່ວ່າ ປາອັງ ຊຶ່ງໝາຍເຖິງໃນທີ່ສຸດ, ຊຶ່ງໝາຍເຖິງໃນທີ່ສຸດ. ດັ່ງນັ້ນມັນຈຶ່ງບໍ່ພຽງແຕ່ເປັນການເວົ້າເຖິງຊ່ວງເວລາໃດຊ່ວງເວລາໜຶ່ງເທົ່ານັ້ນ, ແຕ່ດ້ວຍເຫດຜົນບາງຢ່າງ, ຊ່ວງເວລານີ້ເມື່ອພິຈາລະນາຈາກປະຫວັດທັງໝົດຂອງນາງ ແລະ ທຸກສິ່ງທີ່ເກີດຂຶ້ນໃນອະດີດຂອງນາງ, ຊ່ວງເວລານີ້ດ້ວຍເຫດຜົນບາງສິ່ງບາງຢ່າງທີ່ພິເສດຫຼາຍກວ່ານັ້ນ. ດັ່ງນັ້ນ ຖ້າເຮົາໄປເບິ່ງຢູ່ໃນພະທຳປະຖົມມະການບົດ 2 ຂໍ້ທີ 23 ນີ້ຄືການແຕ່ງງານຄັ້ງທຳອິດ ແມ່ນບໍ່ພີ່ນ້ອງ? ແລະ ນີ້ຄືຕອນທີ່ອາດຳໄດ້ຖືກສ້າງຂຶ້ນ. ແຕ່ໃນພະທຳປະຖົມມະການບົດທີ 2 ຂໍ້ທີ 18 ບໍ່ມີຂໍ້ຄວາມນີ້ຢູ່, ແຕ່ຂ້າພະເຈົ້າຈະອ່ານໃຫ້ພີ່ນ້ອງຟັງເນາະ ວ່າພະຄຳພີກ່າວວ່າ, ແລ້ວພະເຈົ້າຢາເວ ພະເຈົ້າກໍກ່າວອີກວ່າ, ບໍ່ເປັນການສົມຄວນທີ່ຜູ້ຊາຍຕ້ອງຢູ່ໂດດດ່ຽວຢ່າງນີ້, ເຮົາຈະສ້າງຜູ້ຊ່ວຍທີ່ເໝາະສົມໃຫ້ລາວ. ດັ່ງນັ້ນພະເຈົ້າຈຶ່ງສ້າງມະນຸດ ແລະ ກໍຕະໜັກວ່າມະນຸດຕ້ອງການຜູ້ຊ່ວຍ ແລະ ພະເຈົ້າຊົງປະກາດວ່າ ເຮົາຈະສ້າງຜູ້ຊ່ວຍທີ່ເໝາະສົມໃຫ້ກັບລາວ. ແລະ ສັດທັງຫຼາຍຈຶ່ງມາຫາອາດຳ. ສິ່ງຊົງສ້າງທັງປວງຖືກນຳມາຢູ່ຕໍ່ໜ້າອາດຳ ແລະ ອາດຳດ້ວຍສະຕິປັນຍາຂອງອົງພະຜູ້ເປັນເຈົ້າ ຈຶ່ງຕັ້ງຊື່ພວກສັດເຫຼົ່ານັ້ນຕາມເໝາະສົມ. ແຕ່ຖ້າພີ່ນ້ອງເບິ່ງຢູ່ໃນຂໍ້ທີ 20, ຂໍ້ທີ 20 ຈະກ່າວວ່າ, ແຕ່ບໍ່ມີສັດໂຕໃດເລີຍເປັນຜູ້ຊ່ວຍທີ່ເໝາະສົມແກ່ອາດຳ. ດັ່ງນັ້ນ ພະເຈົ້າຈຶ່ງເຮັດໃຫ້ຜູ້ຊາຍນັ້ນນອນຫຼັບສະໜິດ ແລະ ໃນຂະນະທີ່ລາວນອນຢູ່ນັ້ນເນາະ, ພະອົງກໍໄດ້ເອົາກະດູກຂ້າງຊີກໜຶ່ງຂອງລາວອອກມາ ແລະ ເຮັດໃຫ້ເນື້ອໜັງຈອດຕິດກັນດັ່ງເດີມ. ພະເຈົ້າເອົາກະດູກຂ້າງມາສ້າງເປັນຜູ້ຍິງ ແລະ ນຳນາງມາມອບໃຫ້ກັບອາດຳ. ແລ້ວຊາຍຜູ້ນັ້ນກໍເວົ້າວ່າ, ນີ້ເດ້ ແມ່ນຜູ້ທີ່ມີຮູບຮ່າງຄືເຮົາ, ກະດູກຂອງນາງມາຈາກກະດູກຂອງເຮົາ, ເນື້ອໜັງຂອງນາງມາຈາກເນື້ອໜັງຂອງເຮົາ. ຜູ້ຍິງແມ່ນຊື່ຂອງນາງ, ເພາະນາງມາຈາກ ຜູ້ຊາຍ. ພີ່ນ້ອງ ແທ້ຈິງແລ້ວໃນພາສາເກົາຫຼີເນາະ ກໍມີສຳນວນທີ່ດີສຳນວນໜຶ່ງ ກໍຄືຄຳວ່າ ໃນທີ່ສຸດ ໃນທີ່ສຸດ. ເຊັ່ນວ່າຫຼັງຈາກທີ່ເກີດການລໍຄອຍມາຢ່າງຍາວນານ, ຫຼັງຈາກຄວາມພະຍາຍາມທີ່ຍາວນານ ແລະ ທ້າຍທີ່ສຸດແລ້ວ ເຮົາກໍສາມາດເຮັດສິ່ງໃດສິ່ງໜຶ່ງໄດ້. ຫຼັງຈາກທຸກສິ່ງທີ່ເກີດຂຶ້ນໃນອະດີດ, ການຜ່ານຜາ ລໍຄອຍສິ່ງຕ່າງໆໃນອະດີດ ແລະ ໃນທີ່ສຸດບາງສິ່ງບາງຢ່າງກໍເກີດຂຶ້ນ. ອາດາມຖືກສ້າງຂຶ້ນຕາມພະສາຍາຂອງອົງພະຜູ້ເປັນເຈົ້າ, ຕາມພະລັກສະນະຂອງອົງພະຜູ້ເປັນເຈົ້າ, ໄດ້ມີການປົກຄອງແຜ່ນດິນໂລກ ແລະ ພະເຈົ້າຕັດວ່າອາດາມຕ້ອງການຄູ່ຄອງ ແລະ ອົງພະຜູ້ເປັນເຈົ້າກໍໄດ້ຊົງນຳສິ່ງສາລະພັດທັງປວງມາຢູ່ຕໍ່ໜ້າອາດາມ, ແຕ່ບໍ່ມີໃຜທີ່ເປັນຄູ່ຄອງທີ່ເໝາະສົມສຳລັບອາດາມໄດ້ ແລະ ຈາກກະດູກຂ້າງຂອງອາດາມ, ພະເຈົ້າຈຶ່ງຊົງສ້າງຜູ້ຍິງ. ອາດາມເຫັນຜູ້ຍິງແລ້ວກໍສາລະພາບວ່າ ໃນທີ່ສຸດເຂົາກໍພົບຄູ່ຄອງຂອງເຂົາແລ້ວ. ດັ່ງນັ້ນໃນພະທຳ ໃນໜັງສືຊຸດປະຫວັດສາດແຫ່ງການໄຖ່ບາບ ໜັງສືເຫຼັ້ມທີ 5 ເນາະ ໃນເລື່ອງການສ້າງມະນຸດຜູ້ຊົງກຽດ, ສາດສະດາຈານ ອັບຣາຮຳ ພາກ ເພິ່ນໄດ້ເນັ້ນຢ້ຳວ່າ ເອວາຄືມົງກຸດແຫ່ງການຊົງສ້າງທີ່ງົດງາມ ແລະ ໜ້າອັດສະຈັນ. ໃນພະທຳປະຖົມມະການບົດ 2 ຂໍ້ທີ 24 ບອກວ່າ ດ້ວຍເຫດນີ້ຜູ້ຊາຍຈຶ່ງຈາກພໍ່ແມ່ຂອງຕົນ ແລະ ໄປຕິດພັນຢູ່ກັບເມຍຂອງຕົນ ແລະ ເຂົາທັງສອງກໍກາຍເປັນຄົນດຽວກັນ. ດັ່ງນັ້ນຊາຍ ແລະ ຍິງ ກໍຄືພັນລະຍາ ຄວນຈະຮ່ວມກັນເປັນໜຶ່ງດຽວ. ແລະ ຄຳວ່າຮ່ວມກັນໃນພະທຳປະຖົມມະການນີ້ ແທ້ຈິງແລ້ວຄືຄຳວ່າ ດູເບັນ ເນາະ ດູເບັນ ຊຶ່ງແຕກຕ່າງຈາກຄຳວ່າລາວາ ເລວາ ແລະ ໝາຍຄວາມວ່າພວກເຂົາຈະຕ້ອງຮ່ວມກັນເປັນໜຶ່ງດຽວ, ຍຶດໜຽວກັນເນາະ, ຍຶດໝັ້ນນຳກັນແລະກັນ, ຢູ່ນຳກັນ. ແລະ ແຕ່ຄຳວ່າໃນທີ່ສຸດ ຖ້າເຮົາຍ້ອນກັບໄປທີ່ເລອາ, ຄຳສາລະພາບຂອງນາງໃນຄັ້ງນີ້ ໃນທີ່ສຸດ ແມ່ນບໍ່? ຄຳເວົ້າທີ່ລາວເວົ້າບັດນີ້ ຫຼືວ່າໃນທີ່ສຸດ ໃຫ້ພີ່ນ້ອງນຶກເຖິງພາບທີ່ເກີດຂຶ້ນໃນຫົວໃຈຂອງເລອາເບິ່ງວ່າ ລາວມີຄວາມປາດຖະໜາທີ່ຈະຜູກພັນກັບສາມີຂອງລາວຫຼາຍປານໃດ. ລາວປາດຖະໜາທີ່ຈະໄດ້ຮັບຄວາມຮັກຈາກສາມີຂອງລາວ, ລາວປາດຖະໜາທີ່ຈະມີຄວາມສຳພັນໃກ້ຊິດກັບຜົວຂອງລາວ, ຈົນໃນທີ່ສຸດ, ໃນທີ່ສຸດ ຜົວຕ້ອງຕິດພັນຢູ່ກັບຂ້ອຍ, ເພາະຂ້ອຍໄດ້ລູກຊາຍໃຫ້ລາວເຖິງສາມຄົນແລ້ວ, ແມ່ນບໍ່? ອັນນີ້ຄືຄວາມຄິດ, ຄືຄວາມຮູ້ສຶກ, ຄວາມອັດອັ້ນຕັນໃຈທີ່ເລອາ, ໃນທີ່ສຸດສາມີຂອງຂ້ອຍກໍຜູກພັນກັບຂ້ອຍ. ດັ່ງນັ້ນເຂົາຈຶ່ງໄດ້ຕັ້ງຊື່ບຸດຊາຍຄົນນັ້ນວ່າເລວີ, ເລວີ. ດັ່ງນັ້ນຊື່ຂອງເລວີໝາຍເຖິງຄວາມປາດຖະໜາທີ່ຈະຜູກພັນກັບສາມີ. ເມື່ອພວກເຮົານຶກເຖິງຊາວເລວີໃນຖານະເຜົ່າໜຶ່ງທີ່ເຮັດໜ້າທີ່ດູແລການນະມັດສະການ ເພື່ອໃຫ້ປະຊາກອນຂອງອົງພະຜູ້ເປັນເຈົ້າໄດ້ມາຢູ່ຕໍ່ໜ້າພະພັກຂອງອົງພະຜູ້ເປັນເຈົ້າ, ແມ່ນບໍ່? ເພື່ອທີ່ໃນທີ່ສຸດພວກເຂົາຈະໄດ້ຜູກພັນກັນ ແລະ ນັ້ນຄືຄວາມສຳຄັນຂອງຊື່ເລວີ. ດັ່ງນັ້ນເມື່ອເຮົາຄິດເຖິງທີ່ມາຂອງຕຳແໜ່ງປໍໂລຫິດ, ເຮົາຕ້ອງຍ້ອນກັບໄປທີ່ຕົ້ນກຳເນີດຂອງຊົນຊາດອິດສະຣາເອນ, ຊຶ່ງຖືເປັນຊົນຊາດທີ່ມີປະໂລຫິດຜູ້ບໍລິສຸດທີ່ຢູ່ສ່ອງໜ້າຕໍ່ພະພັກຂອງອົງພະຜູ້ເປັນເຈົ້າ ແລະ ໜ້າທີ່ໃນການນະມັດສະການ ແລະ ໜ້າທີ່ເຫຼົ່ານີ້ຕົກຢູ່ກັບຊາວເລວີ. ເມື່ອເຮົາຍ້ອນກັບໄປທີ່ຕົ້ນກຳເນີດຂອງພວກເຂົາ ແລະ ໃນທີ່ສຸດຂະນະເວລານີ້ ເຮົາຄວນຈະຜູກພັນກັບພະເຈົ້າຂອງເຮົາ. ຄວາມສຳພັນທາງຈິດວິນຍານລະຫວ່າງພະຄຣິດກັບຄຣິສຕະຈັກ ຊຶ່ງເຮົາເຫັນໄດ້ຈາກຊື່ຂອງເລວີ. ດັ່ງນັ້ນ ພີ່ນ້ອງ, ປະເດັນຫຼັກຂໍ້ທີ 2 ເຮົາຈະໄປເບິ່ງວ່າການອຸທິດຕົນຂອງຊາວເລວີ. ເຮົາຈະໄປເບິ່ງວ່າຊາວເລວີໄດ້ຮັບການອຸທິດ ແລະ ການທົດສອບຕໍ່ໜ້າອົງພະຜູ້ເປັນເຈົ້າ ເພື່ອຈັດການບໍລິຫານງານກ່ຽວກັບການນະມັດສະການໄດ້ແບບໃດ. ເພື່ອເຂົ້າໃຈຄວາມສຳຄັນຂອງເລື່ອງນີ້, ເຮົາຈຳເປັນຕ້ອງໄດ້ໄປເບິ່ງຂໍ້ມູນເບື້ອງຕົ້ນກ່ຽວກັບການຕັດ, ການຮັບພິທີຕັດ, ການຕັດເນື້ອເຍື່ອຫຸ້ມປາຍອະໄວຍະວະ ເປັນສັນຍະລັກຂອງພັນທະສັນຍາທີ່ອົງພະຜູ້ເປັນເຈົ້າຊົງສະຖາປະນາໄວ້ກັບອັບຣາຮຳ ໃນພະທຳປະຖົມມະການບົດທີ 17 ຂໍ້ທີ 9 ຫາຂໍ້ທີ 11. ພະເຈົ້າໄດ້ກ່າວແກ່ອັບຣາຮຳວ່າ, ເຈົ້າເອງ ແລະ ເຊື້ອສາຍຂອງເຈົ້າເຊັ່ນຕໍ່ໄປກໍດີ, ຈົ່ງຮັກສາພັນທະສັນຍາທີ່ເຈົ້າມີໄວ້ກັບເຮົາ. ນີ້ຄືພັນທະສັນຍາຂອງເຮົາທີ່ມີຕໍ່ເຈົ້າກັບເຊື້ອສາຍຂອງເຈົ້າ. ຕ້ອງຮັກສາ ຄືໃຫ້ຜູ້ຊາຍທຸກຄົນຈະຕ້ອງເຮັດພິທີຕັດ. ຕັ້ງແຕ່ນີ້ຕໍ່ໄປ ເຈົ້າຈົ່ງເຮັດພິທີຕັດ, ມັນຈະເປັນໝາຍສຳຄັນລະຫວ່າງເຮົາກັບເຈົ້າ. ພີ່ນ້ອງ, ຕອນນີ້ສັນຍະລັກແຫ່ງພັນທະສັນຍາຄືການຕັດໜັງຫຸ້ມປາຍອະໄວຍະວະເພດ. ນີ້ເປັນສິ່ງທີ່ຝັງຢູ່ໃນເນື້ອໜັງຂອງພວກເຮົາ. ສຳລັບຄົນທີ່ຄຸ້ນເຄີຍກັບການຕັດໜັງຫຸ້ມອະໄວຍະວະເພດ, ເມື່ອທ່ານໄດ້ຮັບການຕັດແລ້ວ ກໍບໍ່ສາມາດຍົກເລີກໄດ້, ແມ່ນບໍ່? ແມ່ນວ່າຈະມີບາງວິທີທາງດ້ານການແພດທີ່ພະຍາຍາມທີ່ຈະມີການດັດແປງ, ແຕ່ວ່າໂດຍພື້ນຖານແລ້ວ ເມື່ອທ່ານໄດ້ຮັບການຕັດປາຍອະໄວຍະວະເພດເນາະ, ໜັງຫຸ້ມອະໄວຍະວະເພດນັ້ນ, ທ່ານກໍຖືວ່າເປັນບຸກຄົນທີ່ໄດ້ຮັບພິທີຕັດທີ່ສົມບູນແບບແລ້ວ ແລະ ກໍບໍ່ສາມາດທີ່ຈະຍົກເລີກໄດ້ ເພາະມັນຍັງມີສິ່ງທີ່ເຮັດໃຫ້ເຮົາຮູ້ວ່າ ມັນຢ້ຳເຕືອນກັບເຮົາຕະຫຼອດວ່າ ບາດແຜນັ້ນມັນຢູ່ກັບເຮົາຈົນຕະຫຼອດຊີວິດຂອງເຮົາ. ດັ່ງນັ້ນ ໃນຖານະບາດແຜເຫຼົ່ານັ້ນເປັນສັນຍະລັກແຫ່ງພັນທະສັນຍາ. ເມື່ອສັນຍະລັກເຫຼົ່ານັ້ນຝັງຢູ່ໃນເນື້ອໜັງຂອງທ່ານແລ້ວ ກໍບໍ່ສາມາດທີ່ຈະຍົກເລີກໄດ້, ລຶບໄດ້. ມັນສະແດງໃຫ້ເຫັນວ່າພັນທະສັນຍາຂອງອົງພະຜູ້ເປັນເຈົ້າ, ພັນທະສັນຍາຂອງອົງພະຜູ້ເປັນເຈົ້າເປັນນິລັນດອນ, ເປັນຂອງທ່ານ ແລະ ລູກຫຼານຂອງທ່ານ. ທ່ານຈະຮັກສາພັນທະສັນຍານີ້ໄວ້ໃນໜັງຫຸ້ມປາຍອະໄວຍະວະເພດຂອງທ່ານຫຼືບໍ່? ນັ້ນຄືສັນຍະລັກທີ່ເກີດຂຶ້ນຜ່ານທາງພິທີຕັດນີ້. ດັ່ງນັ້ນ, ຜ່ານຄວາມຈິງທາງດ້ານກາຍະພາບຂອງການຮັບພິທີຕັດນີ້, ເຮົາຈຶ່ງເຫັນໄດ້ວ່າພະເຈົ້າຊົງມີພະປະສົງໃນສິ່ງນີ້ ແລະ ພະອົງຢາກໃຫ້ສິ່ງນີ້ຕັ້ງຢູ່ຕະຫຼອດ. ມັນສະແດງໃຫ້ເຫັນວ່າເຮົາມີຄ່າຫຼາຍພຽງໃດ. ພະເຈົ້າໄດ້ກ່າວວ່າ ເຄື່ອງໝາຍນີ້ບົນຕົວເຈົ້າຈະບໍ່ມີວັນລົບລ້າງໄປ, ຈະບໍ່ມີວັນລົບລ້າງໄປໄດ້, ເພື່ອເຈົ້າຈະຮູ້ສະເໝີວ່າຄຳສັນຍາຂອງເຮົາກັບເຈົ້າຈະສຳເລັດ ແລະ ເປັນຈິງຢ່າງແນ່ນອນ. ທີນີ້ເນາະພີ່ນ້ອງ, ເມື່ອພວກເຮົາເບິ່ງຍ້ອນກັບໄປທີ່ຄວາມເຊື່ອຂອງອາບຣາຮາມ, ແມ້ກະທັ່ງການຖວາຍອີຊາກ, ອາບຣາຮາມກໍຍັງມີຄວາມເຊື່ອທີ່ວ່າ ພະເຈົ້າຈະຊົງຮັກສາສັນຍາຂອງພະອົງ. ເພິ່ນມີເຄື່ອງໝາຍເຕືອນໃຈທາງກາຍະພາບທີ່ຊັດເຈນວ່າ ຄຳໝັ້ນສັນຍາຂອງອົງພະຜູ້ເປັນເຈົ້າຈະເປັນຈິງໃນຍຸກປັດຈຸບັນ, ໂດຍສະເພາະວ່າໃນພັນທະສັນຍາໃໝ່. ຄວາມສຳຄັນບໍ່ໄດ້ຢູ່ທີ່ການກະທຳທາງກາຍະພາບຂອງການຮັບພິທີຕັດ, ແຕ່ມັນເປັນສິ່ງທີ່ການເຮັດພິທີຕັດເປັນຕົວແທນ, ນັ້ນຄືພັນທະສັນຍາ. ໃນພະຄຳພີໃໝ່, ຄວາມສຳຄັນຂອງການຕັດໜັງຫຸ້ມປາຍອະໄວຍະວະໄດ້ຖືກແທນດ້ວຍການຮັບບັບຕິສມາ. ເມື່ອບໍ່ນານມານີ້ເນາະພີ່ນ້ອງ, ໂຈແອນນາ ແລະ ຂ້າພະເຈົ້າໄດ້ໂອ້ລົມກັນກ່ຽວກັບເລື່ອງຂອງການຮັບບັບຕິສມາ. ມີຄຣິສຕະຈັກແຫ່ງໜຶ່ງທີ່ໄດ້ຖາມຂ້າພະເຈົ້າມາວ່າ ເພື່ອເປັນຂໍ້ມູນອ້າງອີງເນາະ, ພວກເຂົາສາມາດກະກຽມໃບຮັບຮອງ ໃບຢັ້ງຢືນ ໂດຍການທີ່ໃຊ້ໃບຢັ້ງຢືນກັບຜູ້ທີ່ໄດ້ຮັບບັບຕິສມາ ຫຼື ກັບຜູ້ທີ່ໄດ້ຮັບພິທີຕັດໜັງຫຸ້ມປາຍອະໄວຍະວະເພດ. ຜູ້ທີ່ໄດ້ຮັບການຕັດໜັງເນາະ ຫຼືວ່າຜູ້ທີ່ໄດ້ຮັບພິທີຕັດທາງຈິດວິນຍານ, ຜູ້ທີ່ໄດ້ຮັບບັບຕິສມາ. ພີ່ນ້ອງ, ເຮົາກຳລັງເວົ້າເຖິງຄວາມສຳຄັນຂອງການຮັບບັບຕິສມາ ແລະ ຄວາມສຳຄັນຂອງໃບຮັບຮອງ ຫຼືວ່າໃບຢັ້ງຢືນນັ້ນ, ເພາະວ່າມັນໄດ້ບົ່ງບອກເຖິງວັນທີ່ສະມາຊິກຄຣິສຕະຈັກໄດ້ຮັບການຍອມຮັບເຂົ້າສູ່ຊຸມຊົນແຫ່ງພັນທະສັນຍາ. ບໍ່ວ່າໃຜກໍຕາມທີ່ເກີດມາໃນຄອບຄົວທີ່ເຊື່ອ, ໃນຄອບຄົວທີ່ມີຄວາມເຊື່ອ ແລະ ໄດ້ຮັບບັບຕິສມາຕັ້ງແຕ່ຍັງເປັນເດັກນ້ອຍ ຫຼື ບໍ່ວ່າຈະເປັນສະມາຊິກໃໝ່ທີ່ຍອມຮັບເຊື່ອໃນອົງພະເຢຊູຄຣິດ ແລະ ໄດ້ຮັບການຍອມຮັບເຂົ້າສູ່ຊຸມຊົນແຫ່ງພັນທະສັນຍາ ຫຼື ເປັນສະມາຊິກທີ່ເປັນຜູ້ໃຫຍ່ ແລະ ກໍໄດ້ຮັບບັບຕິສມາຕັ້ງແຕ່ຍັງເປັນເດັກນ້ອຍຢູ່. ການເຮັດບັບຕິສມານັ້ນມີຄວາມສຳຄັນຫຼາຍພີ່ນ້ອງ ແລະ ເຫດຜົນກໍຄື ມັນເຊື່ອມໂຍງກັບພັນທະສັນຍາອັນນິລັນດອນຂອງອົງພະຜູ້ເປັນເຈົ້າທີ່ສະແດງອອກຜ່ານພິທີຕັດໃນພະຄຳພີເດີມ. ໃຫ້ພວກເຮົາໄປເບິ່ງຢູ່ໃນພະທຳໂກໂລຊາຍ ບົດທີ 2 ຂໍ້ທີ 11 12 ກັນ. ໃນພະອົງນັ້ນພວກເຈົ້າໄດ້ຮັບພິທີຕັດແລ້ວ, ບໍ່ແມ່ນພິທີຕັດທີ່ເຮັດໂດຍມືມະນຸດ, ແຕ່ແມ່ນພິທີຕັດທີ່ກະທຳໂດຍພະຄຣິດ, ຊຶ່ງເປັນການຊົງໂຜດໃຫ້ພົ້ນຈາກກິເລດຕັນຫາຂອງເນື້ອກາຍນີ້ ແລະ ໄດ້ຖືກຝັງໄວ້ກັບພະອົງໃນພິທີບັບຕິສມາແລ້ວ. ແລະ ໃນພິທີນັ້ນ ພວກເຈົ້າໄດ້ຮັບການຊົງບັນດານໃຫ້ຄືນມາດ້ວຍກັນກັບພະອົງໂດຍຄວາມເຊື່ອໃນລິດ ເດດອຳນາດຂອງພະເຈົ້າ ຜູ້ຊົງບັນດານໃຫ້ພະອົງຄືນພະຊົນ. ດັ່ງນັ້ນເນາະ ຕອນນີ້ເຮົາມີແນວຄິດທີ່ແຕກຕ່າງກັນສອງສາມຢ່າງ ທີ່ເຮົາຕ້ອງມີຄວາມເຂົ້າໃຈກ່ຽວກັບການເຮັດພິທີຕັດ ແລະ ຫຼືວ່າຮັບບັບຕິສມາເນາະພີ່ນ້ອງ. ໃນພະຄຳພີເດີມມີການເຮັດພິທີຕັດທີ່ເຮົາໄດ້ໂອ້ລົມກັນໄປໄດ້ແລ້ວເນາະພີ່ນ້ອງ ແລະ ນັ້ນກໍກ່ຽວຂ້ອງກັບການຮັບບັບຕິສມາ. ດັ່ງນັ້ນເຮົາຕ້ອງໄດ້ເຊື່ອມໂຍງທັງສອງເລື່ອງນີ້ເຂົ້າກັນ, ການເຮັດພິທີຕັດ ແລະ ການຮັບບັບຕິສມາ. ແຕ່ເມື່ອເຮົາຄິດເຖິງການຮັບບັບຕິສມາ, ເຮົາຕ້ອງເຊື່ອມໂຍງແນວຄິດອີກຢ່າງໜຶ່ງເຂົ້າໄປນຳ, ນັ້ນກໍຄືການຟື້ນຄືນຊີບ. ດັ່ງນັ້ນເຫດຜົນທີ່ການຮັບພິທີຕັດມີຄວາມສຳຄັນກໍຄື ການຕັດເລື່ອງຝ່າຍເນື້ອໜັງໃຫ້ອອກໄປ ໂດຍການຮັບພິທີຕັດຂອງພະຄຣິດ. ດັ່ງນັ້ນເມື່ອພີ່ນ້ອງສາລະພາບດ້ວຍຄວາມເຊື່ອໃນພະຄຣິດ ໃນພິທີຮັບບັບຕິສມາ, ພີ່ນ້ອງສາລະພາບຄວາມເຊື່ອໃນພະຄຣິດວ່າ ພະອົງເປັນພະຜູ້ເປັນເຈົ້າ ແລະ ເປັນພະຜູ້ຊ່ວຍໃຫ້ລອດຂອງພວກເຮົາ ແມ່ນບໍ່? ແລະ ເມື່ອພີ່ນ້ອງຜ່ານການຮັບບັບຕິສມາ, ພີ່ນ້ອງກຳລັງເຮັດຫຍັງຢູ່ພີ່ນ້ອງ? ມັນໝາຍເຖິງວ່າພີ່ນ້ອງກຳລັງບອກວ່າ ຂໍ້ຈຳກັດທາງດ້ານເນື້ອໜັງຈະບໍ່ຖ່ວງດຶງຊີວິດຂອງພີ່ນ້ອງອີກຕໍ່ໄປ. ຂໍ້ຈຳກັດຂອງຄວາມຕາຍຈະບໍ່ຄອບງຳຊີວິດຂອງພີ່ນ້ອງອີກຕໍ່ໄປ. ດັ່ງນັ້ນ ພີ່ນ້ອງຈຶ່ງຖືກຝັງໄວ້ກັບພະເຢຊູຄຣິດໃນພິທີບັບຕິສມາແລ້ວ ແລະ ພີ່ນ້ອງຈະຖືກຍົກຂຶ້ນມາພ້ອມກັບອົງພະຜູ້ເປັນເຈົ້າ. ນັ້ນຄືຄວາມໝາຍທາງຈິດວິນຍານຂອງການເຮັດພິທີຕັດເນາະ. ພີ່ນ້ອງກຳລັງເອົາໜັງຫຸ້ມປາຍອະໄວຍະວະອອກ ແມ່ນບໍ່? ແລະ ຜ່ານການຫຼັ່ງເລືອດ, ຫຼັ່ງໂລຫິດທີ່ພະເຢຊູຄຣິດຊົງຫຼັ່ງພະໂລຫິດຂອງພະອົງ, ພີ່ນ້ອງກຳລັງກຳຈັດສ່ວນທີ່ເປັນເນື້ອໜັງອອກຈາກຮ່າງກາຍຂອງພີ່ນ້ອງ. ພີ່ນ້ອງກຳລັງເຂົ້າມາຫາພະຄຣິດທາງຈິດວິນຍານ. ແລະ ຕອນນີ້ພີ່ນ້ອງໄດ້ຮັບຄຳສັນຍາແຫ່ງຊີວິດນິລັນດອນຜ່ານການຟື້ນຄືນຊີບຂອງອົງພະເຢຊູຄຣິດ ແລະ ນັ້ນຄືວິທີທີ່ບັບຕິສມາກ່ຽວຂ້ອງກັບການເຮັດພິທີຕັດພີ່ນ້ອງ. ແລະ ອາຈານໂປໂລໄດ້ຂຽນເຖິງຊາວໂກໂລຊາຍວ່າ ທ່ານທັງຫຼາຍໄດ້ຖືກຝັງໄວ້ກັບພະຄຣິດໃນພິທີບັບຕິສມາແລ້ວ ແລະ ບັດນີ້ທ່ານທັງຫຼາຍໄດ້ຟື້ນຄືນຈາກຄວາມຕາຍແລ້ວ ແລະ ພວກເຈົ້າໄດ້ຮັບພິທີຕັດແລ້ວ, ບໍ່ແມ່ນພິທີຕັດທີ່ເຮັດໂດຍມືມະນຸດ, ແຕ່ແມ່ນພິທີຕັດທີ່ກະທຳໂດຍພະຄຣິດ. ດັ່ງນັ້ນເຮົາຈຶ່ງເຫັນວ່າ ຫຼືວ່າການຮັບພິທີຕັດເປັນເຄື່ອງໝາຍແຫ່ງພັນທະສັນຍາທີ່ອົງພະຜູ້ເປັນເຈົ້າຊົງສັນຍາໄວ້ໃນພັນທະສັນຍາເດີມ, ມີຄວາມສຳຄັນທາງປະຫວັດສາດໃນການໄຖ່ບາບສຳລັບພວກເຮົາທຸກຄົນໃນປັດຈຸບັນນີ້, ຊຶ່ງເຮົາຮູ້ຈັກສະແດງອອກຜ່ານທາງການເຂົ້າຮ່ວມພິທີຮັບບັບຕິສມາເນາະ. ແລະ ຕອນນີ້ພີ່ນ້ອງ ບາງຄົນອາດຄິດວ່າ ເຮົາເຄີຍໄດ້ຮຽນຮູ້ກ່ຽວກັບເລື່ອງນີ້ກັບຄົນອື່ນມາໄດ້ແລ້ວໃນຕ່າງປະເທດ ກ່ຽວກັບພິທີບັບຕິສມາ ວ່າຈຳເປັນຕ້ອງມີພິທີບັບຕິສມາແທ້ໆບໍ ຫຼືແມ້ແຕ່ໃນເຂດຂອງຄຣິສຕະຈັກຂອງພວກເຮົາ ກໍມີບາງຄົນທີ່ຮັບບັບຕິສມາພາຍຫຼັງ ແລະ ບາງທີອາດຈະເປັນສະຖານະການທີ່ພວກເຂົາຍັງຢູ່ໃນຕຽງຜູ້ປ່ວຍກ່ອນຕາຍ ແລະ ພວກເຂົາຕ້ອງການຮັບບັບຕິສມາ, ຈຳເປັນຕ້ອງມີພິທີຮັບບັບຕິສມາທາງກາຍະພາບເພື່ອຄວາມລອດແທ້ຈິງຫຼືບໍ່? ຫຼາຍຄົນອາດຈະມີຄຳຖາມເຫຼົ່ານີ້ເກີດຂຶ້ນ. ຄຳຕອບສັ້ນໆເລີຍພີ່ນ້ອງ ຄື ບໍ່ ບໍ່ມີຄວາມຈຳເປັນ. ແຕ່ວ່າເປັນຫຍັງເລື່ອງນີ້ຈຶ່ງເປັນເລື່ອງທີ່ສຳຄັນ? ຂ້າພະເຈົ້າຢາກຍົກຕົວຢ່າງເຊັ່ນວ່າ ພິທີແຕ່ງງານ ພີ່ນ້ອງ. ພີ່ນ້ອງຈຳເປັນຕ້ອງມີພິທີແຕ່ງງານເພື່ອສະແດງວ່າພີ່ນ້ອງແຕ່ງງານກັນແລ້ວແທ້ໆຫຼືບໍ່ ແມ່ນບໍ່? ອາດຈະບໍ່ມີຄວາມຈຳເປັນ, ແຕ່ເປັນຫຍັງມັນຈຶ່ງເປັນເລື່ອງທີ່ສຳຄັນ? ແຕ່ຈາກມຸມມອງຂອງຄຣິສຕະຈັກ, ເປັນຫຍັງພິທີແຕ່ງງານຈຶ່ງເປັນສິ່ງທີ່ສຳຄັນຫຼາຍ? ເພາະວ່າ ພີ່ນ້ອງກຳລັງມີສ່ວນຮ່ວມໃນຄວາມເປັນໜຶ່ງດຽວກັນ ແລະ ການປະກາດໃຫ້ກັບສາທາລະນະຊົນໄດ້ຮັບຮູ້, ໃຫ້ຜູ້ຄົນ, ໃຫ້ຊຸມຊົນແຫ່ງພັນທະສັນຍາທັງໝົດຮັບຮູ້ວ່າພວກທ່ານເປັນສາມີພັນລະຍາກັນ ແລະ ພວກທ່ານໄດ້ກ່າວຄຳປະຕິຍານຕໍ່ໜ້າອົງພະຜູ້ເປັນເຈົ້າແລ້ວ. ອັນນີ້ເປັນສິ່ງທີ່ສຳຄັນ. ຖາມວ່າມັນເປັນສິ່ງທີ່ຈຳເປັນບໍ່? ມັນບໍ່ໄດ້ເປັນສິ່ງທີ່ຈຳເປັນ, ແຕ່ມັນເປັນສິ່ງທີ່ສຳຄັນ. ພີ່ນ້ອງເຫັນມີຄົນໜຸ່ມສາວຫຼາຍໆຄູ່ໃນພວກເຮົາ, ໃນທ່າມກາງພວກເຮົາ. ພວກເຂົາເຫຼົ່ານັ້ນ, ຄົນໜຸ່ມສາວຍັງມີແນວຄວາມຄິດເລື່ອງການຮ່ວມເພດກ່ອນແຕ່ງງານ. ຫຼາຍຄັ້ງພວກເຂົາມີຂໍ້ໂຕ້ແຍ້ງວ່າ ບໍ່ຈຳເປັນຕ້ອງແຕ່ງງານກ່ອນກໍໄດ້ບໍ? ເພາະວ່າພວກເຮົາໄດ້ໝັ້ນກັນແລ້ວ, ພວກເຮົາໄດ້ໃຫ້ຄຳໝັ້ນສັນຍາກັນຕໍ່ກັນແລ້ວ ໄປ ປັນການສ່ວນຕົວແລ້ວ ແລະ ເຮົາກໍຍັງສັດຊື່ຕໍ່ກັນແລະກັນ. ພວກເຮົາມີເພດສຳພັນກ່ອນແຕ່ງງານ ມັນຄືຊິບໍ່ຜິດບໍ? ແມ້ວ່າເຮົາຍັງບໍ່ໄດ້ແຕ່ງງານກັນກໍຕາມ, ການທີ່ພວກເຮົາຢູ່ກ່ອນແຕ່ງກໍໜ້າຈະບໍ່ແມ່ນເລື່ອງທີ່ຜິດ, ເພາະວ່າເຮົາໄດ້ໃຫ້ຄຳໝັ້ນສັນຍາກັນໄປແລ້ວເປັນການສ່ວນຕົວ. ພີ່ນ້ອງ, ຖ້າມີຄວາມຄິດເຫຼົ່ານີ້, ຄຳຕອບໜຶ່ງທີ່ສຳຄັນກ່ຽວກັບເລື່ອງເຫຼົ່ານີ້ຄື ຈຸດທີ່ສຳຄັນກໍຄື ພວກເຂົາເຫຼົ່ານັ້ນຍັງບໍ່ທັນໄດ້ຈັດພິທີແຕ່ງງານຢ່າງເປັນທາງການ. ສະນັ້ນ, ການທີ່ບໍ່ໄດ້ຈັດພິທີແຕ່ງງານຢ່າງເປັນທາງການ ກໍໝາຍເຖິງວ່າພວກທ່ານຍັງບໍ່ໄດ້ຮັບການຍອມຮັບຕາມພັນທະສັນຍາຈາກຊຸມຊົນ, ຈາກຜູ້ຄົນແຫ່ງຄວາມເຊື່ອໃນຄຣິສຕະຈັກ. ແລະ ເຫດຜົນທີ່ການຮັບບັບຕິສະມາມີຄວາມສຳຄັນຫຼາຍກໍຄື ເພາະວ່າທ່ານກຳລັງຮັບໃຊ້, ທ່ານກຳລັງຮັບໃຜບາງຄົນເຂົ້າສູ່ຊຸມຊົນແຫ່ງພັນທະສັນຍາຂອງອົງພະຜູ້ເປັນເຈົ້າ. ພັນທະສັນຍາຂອງອົງພະຜູ້ເປັນເຈົ້າກັບປະຊາຊົນຂອງພະອົງ. ແມ່ນແລ້ວ, ແມ່ນວ່າພັນທະສັນຍານີ້ສາມາດເຮັດໄດ້ເປັນການສ່ວນຕົວລະຫວ່າງພີ່ນ້ອງກັບອົງພະຜູ້ເປັນເຈົ້າໂດຍກົງ, ແຕ່ວ່າພີ່ນ້ອງຍັງມີສ່ວນຮ່ວມໃນຄວາມສຳພັນແຫ່ງພັນທະສັນຍານີ້ຜ່ານທາງຄຣິສຕະຈັກນຳ, ຊຶ່ງກໍຄືທີ່ປະຊຸມຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ, ເມື່ອພີ່ນ້ອງນະມັດສະການ, ເຫດຜົນທີ່ການນະມັດສະການຮ່ວມກັນມີຄວາມສຳຄັນຫຼາຍກໍເພາະວ່າ ມັນບໍ່ແມ່ນພຽງແຕ່ເປັນການທີ່ແຕ່ລະຄົນໄດ້ໃຫ້ຄຳໝັ້ນສັນຍາກັບອົງພະຜູ້ເປັນເຈົ້າເປັນການສ່ວນຕົວ, ແຕ່ເປັນການຮ່ວມກັນເປັນໜຶ່ງດຽວເພື່ອຖວາຍກຽດ, ຖວາຍຕົວແດ່ອົງພະຜູ້ເປັນເຈົ້າຕໍ່ໜ້າປະຊາກອນຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ, ການເຮັດພິທີຕັດຈຶ່ງເປັນສັນຍະລັກຂອງການນະມັດສະການຮ່ວມກັນ. ການຮັບບັບຕິສະມາກໍເປັນສັນຍະລັກຂອງການນະມັດສະການຮ່ວມກັນເຊັ່ນກັນ. ແລະ ເຮົາເຫັນວ່າການຟື້ນຄືນພະຊົນຂອງອົງພະເຢຊູຄຣິດນັ້ນ ບໍ່ແມ່ນເພື່ອຄົນຜູ້ດຽວພີ່ນ້ອງ, ເພື່ອຄົນທັງປວງໃນໂລກນີ້. ໃນພາສາກຣີກ ຊຶ່ງໝາຍເຖິງຄຣິສຕະຈັກ ແລະ ປະຊາຊົນ. ດັ່ງນັ້ນ, ຈຶ່ງມີບາງຂໍ້ໃນພະທຳລູກາ ໃນບົດທີ 2 ຂໍ້ທີ 21, ພະທຳລູກາບົດ 2 ຂໍ້ທີ 21, ຂໍ້ນີ້ແມ່ນໄດ້ກ່າວເຖິງການປະສູດຂອງອົງພະເຢຊູຄຣິດ. ເມື່ອຄົບ 8 ວັນແລ້ວ, ຈຶ່ງຄ່ອຍຮັບພິທີຕັດຕາມທຳນຽມຂອງຊາວຢິວ, ຄືຫຼັງຈາກ 8 ວັນ. ອາທິດໜຶ່ງຕໍ່ມາ, ເມື່ອເຖິງກຳນົດຕ້ອງຮັບພິທີຕັດ, ພວກເພິ່ນຈຶ່ງໃສ່ຊື່ກຸມານນັ້ນວ່າເຢຊູ, ຕາມທີ່ເທວະດາໄດ້ບອກໄວ້ກ່ອນທີ່ນາງມາຣີບໍ່ທັນໄດ້ຕັ້ງທ້ອງເທື່ອນັ້ນ. ພີ່ນ້ອງ, ດັ່ງນັ້ນເນື່ອງຈາກພະເຢຊູຄຣິດໄດ້ຊົງຮັບພິທີຕັດ, ຊື່ທີ່ເປັນທາງການຂອງພະອົງກໍຄືເຢຊູ, ແລະ ທູດສະຫວັນໄດ້ຕັ້ງຊື່ນີ້ໃຫ້ຕັ້ງແຕ່ພະເຢຊູຄຣິດຍັງບໍ່ທັນໄດ້ມາເກີດໃນຄັນມານດາ. ແລະ ເປັນຫຍັງເລື່ອງນີ້ຈຶ່ງເປັນເລື່ອງທີ່ສຳຄັນ? ໃຫ້ເຮົາໄປເບິ່ງໃນພະທຳມັດທາຍ ບົດທີ 1 ຂໍ້ທີ 21, ນາງຈະເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈົ່ງໃສ່ຊື່ໃຫ້ເດັກນີ້ວ່າເຢຊູ, ເພາະເພິ່ນຈະໂຜດຊ່ວຍປະຊາຊົນຂອງຕົນໃຫ້ລອດພົ້ນຈາກບາບກຳຂອງພວກເຂົາ. ເຢຊູເປັນຄຳໃນພາສາກຣີກທີ່ມາຈາກເຢຊູວາ. ດັ່ງນັ້ນ ເຢຊູຈຶ່ງເປັນຄຳໃນພາສາກຣີກທີ່ມາຈາກເຢຊູວາໃນພາສາເຮັບເລີ, ຊຶ່ງເປັນຄຳຫຍໍ້ຂອງຄຳວ່າ ຢາຮູຊູວາ, ຊຶ່ງກໍຄືເຢຊູວາ ແລະ ໝາຍຄວາມວ່າພະເຈົ້າຈະຊ່ວຍໃຫ້ລອດ. ເຢຊູວາ, ເຢຊູວາ ຢາເວ ຈະຊົງຊ່ວຍໃຫ້ລອດ ຫຼື ຢາເວຄືຄວາມລອດ. ແລະ ເພາະພະເຢຊູສະເດັດມາເພື່ອຊ່ວຍມະນຸດໃຫ້ພົ້ນຈາກບາບ, ຊື່ຂອງພະອົງຈຶ່ງເອີ້ນວ່າເຢຊູ. ແລະ ໃນຂໍ້ທີ 23 ກ່າວວ່າ, ຍິງພົມມະຈາລີຜູ້ໜຶ່ງຈະຖືພາ ແລະ ຈະເກີດລູກຊາຍຄົນໜຶ່ງ, ເຂົາຈະເອີ້ນຊື່ລູກນັ້ນວ່າເອມານູເອນ, ໝາຍຄວາມວ່າພະເຈົ້າສະຖິດຢູ່ກັບເຮົາທັງຫຼາຍ. ດັ່ງນັ້ນເຮົາຈຶ່ງຕ້ອງຍຶດໝັ້ນໃນພະເຈົ້າເພື່ອຈະໄດ້ຮັບຄວາມລອດພົ້ນ. ໃຫ້ເຮົາໄດ້ມາຮຽນຮູ້ຄຳອະທິບາຍທີ່ລະອຽດ. ດັ່ງນັ້ນເຮົາຕ້ອງໄດ້ຍຶດໝັ້ນໃນພະເຈົ້າເພື່ອຈະໄດ້ຮັບຄວາມລອດ. ຜ່ານການອະທິບາຍຢ່າງລະອຽດນີ້, ຂ້າພະເຈົ້າຫວັງວ່າພີ່ນ້ອງຈະເຂົ້າໃຈຫຼາຍຍິ່ງຂຶ້ນກ່ຽວກັບຊື່ຂອງອົງພະເຢຊູຄຣິດ. ຫຼັງຈາກທີ່ໄດ້ກ່າວເຖິງເລື່ອງທັງໝົດນີ້ແລ້ວເນາະ ພີ່ນ້ອງ, ໃຫ້ພວກເຮົາໄປເບິ່ງຕໍ່ໃນພະທຳມັດທາຍບົດ 3 ຂໍ້ທີ 13 ຫາ 17. ຂໍໃຫ້ພີ່ນ້ອງໄດ້ມີໂອກາດຈົດໄວ້ໃນປຶ້ມບັນທຶກຂອງພີ່ນ້ອງເນາະ. ນີ້ຄືໃນພະທຳມັດທາຍບົດ 3 ຂໍ້ທີ 13 ຫາຂໍ້ທີ 17. ເນາະ ເປັນສາກທີ່ພະເຢຊູຮັບບັບຕິສະມາ ແລະ ພະເຢຊູຊົງຮັບບັບຕິສະມາ ແລະ ຢອນບັບຕິສໂຕນເນາະ ຜູ້ທີ່ໃຫ້ບັບຕິສະມາກໍສັບສົນຫຼາຍ ເພາະວ່າໂຢຮັນບັບຕິສໂຕນເນາະ ກ່າວວ່າ ແຕ່ໂຢຮັນໄດ້ຄັດຄ້ານພະເຢຊູເຈົ້າ ແລະ ເວົ້າກັບພະອົງວ່າ ຂ້ານ້ອຍຄວນຈະຮັບບັບຕິສະມາຈາກທ່ານ ແລ້ວທ່ານຊ້ຳພັດມາຫາຂ້ານ້ອຍບໍ? ຄືໂຢຮັນຜູ້ໃຫ້ບັບຕິສະມາມີຄຳຖາມຫຼາຍຢ່າງກ່ຽວກັບອົງພະເຢຊູຄຣິດ ແຕ່ພະເຢຊູຄຣິດ ຄຳຕອບຂອງພະອົງຄືຫຍັງພີ່ນ້ອງ? ດັ່ງນັ້ນ ຖ້າພີ່ນ້ອງເປີດຢູ່ໃນພະທຳມັດທາຍບົດ 3 ຂໍ້ທີ 15 ເນາະ ພະເຢຊູໄດ້ຕັດຕອບກັບໂຢຮັນວ່າ ແຕ່ພະເຢຊູເຈົ້າຊົງຕອບລາວວ່າ ບັດນີ້ຈົ່ງຍອມໃຫ້ເປັນໄປຢ່າງນີ້ຊາ ເພາະສົມຄວນທີ່ເຮົາຈະເຮັດຢ່າງນີ້ໃຫ້ສຳເລັດຕາມຄວາມຊອບທຳທຸກຢ່າງທີ່ພະເຈົ້າປະສົງໄວ້. ເຫັນບໍ່ພີ່ນ້ອງ? ພະເຢຊູຈຳເປັນຕ້ອງໄດ້ຮັບບັບຕິສະມາ ເພາະເປັນການສົມຄວນທີ່ຈະເຮັດໃຫ້ຄວາມຊອບທຳທຸກປະການສຳເລັດ. ແນ່ນອນວ່າພະເຢຊູຮັບບັບຕິສະມາກ່ອນທີ່ຈະເລີ່ມພັນທະກິດຕ່າງໆຢ່າງເປັນທາງການຂອງພະອົງ. ແຕ່ເຮົາເວົ້າເຖິງເລື່ອງບັບຕິສະມາແບບໃດ? ເຮົາຕ້ອງໄດ້ເຊື່ອມໂຍງຫຍັງເຂົ້າກັບເລື່ອງລາວຂອງການຮັບບັບຕິສະມາ? ພັນທະສັນຍານິລັນດອນທີ່ພະເຈົ້າໄດ້ຊົງສັນຍາໄວ້ຜ່ານທາງການເຮັດພິທີຕັດເນາະ ແລະ ຜ່ານທາງການຮັບບັບຕິສະມານັ້ນເອງ. ຢູ່ໃນພະທຳໂກໂລຊາຍບົດທີ 2 ຂໍ້ທີ 12 ບອກວ່າ ຝັງໄວ້ກັບພະອົງໃນບັບຕິສະມາ. ໃນພາສາກຣີກ ຄຳວ່າບັບຕິສະມາເປັນການຕີຄວາມໝາຍໂດຍກົງໆກັບຄຳເຫຼົ່ານີ້. ຄວາມໝາຍທີ່ແທ້ຈິງຂອງການຮັບບັບຕິສະມາຄືການຈຸ່ມລົງໃນນ້ຳຢ່າງເຕັມທີ່ ແລະ ນັ້ນຄືພິທີບັບຕິສະມາແບບດັ້ງເດີມ ແລະ ຜູ້ຄົນຈະຈຸ່ມຕົວເອງລົງໄປໃນອ່າງ ຫຼື ອາດຈະເປັນມະຫາສະໝຸດ ຫຼືວ່າອາດຈະເປັນທະເລ ຫຼື ເປັນແມ່ນ້ຳ. ໃນກໍລະນີຂອງໂຢຮັນ ຫຼືວ່າໂຢຮັນບັບຕິສະມາ ກໍຄືແມ່ນລາວໄດ້ໃຊ້ແມ່ນ້ຳຈໍແດນ. ຜູ້ຄົນຈະຈຸ່ມຕົວລົງໃນນ້ຳຈົນໝົດຕົວ ແລ້ວຈຶ່ງໂຜ່ຂຶ້ນມາ. ນັ້ນຄືພິທີຮັບບັບຕິສະມາ. ນັ້ນຄືຂະບວນການຂອງພິທີຮັບບັບຕິສະມາທີ່ຜ່ານມາໃນອະດີດເປັນແບບນັ້ນ. ແຕ່ໃຫ້ພີ່ນ້ອງລອງຄິດຍ້ອນໄປເບິ່ງໃນພະທຳໂກໂລຊາຍບົດ 2 ຂໍ້ທີ 12 ບອກວ່າ ທ່ານທັງຫຼາຍໄດ້ຖືກຝັງໄວ້ກັບພະອົງໃນພິທີບັບຕິສະມາແລ້ວ ແລະ ໃນພິທີນັ້ນພວກເຈົ້າໄດ້ຮັບການຊົງບັນດານໃຫ້ຄືນມາດ້ວຍກັນກັບພະອົງ ດ້ວຍຄວາມເຊື່ອໃນລິດເດດອຳນາດຂອງພະອົງ ຜູ້ຊົງບັນດານໃຫ້ພະອົງຄືນພະຊົນ. ດັ່ງນັ້ນພີ່ນ້ອງ ເມື່ອພະເຢຊູຄຣິດຊົງເລີ່ມພັນທະກິດຂອງພະອົງ ຕັ້ງແຕ່ການປະສູດເນາະ ແລະ ການເຂົ້າຮັບພິທີຕັດ ແລະ ພະອົງໄດ້ຖືກເອີ້ນຊື່ວ່າເປັນເຢຊູ ແລະ ເພາະພະອົງຊົງຊ່ວຍປະຊາຊົນຂອງພະອົງໃຫ້ພົ້ນຈາກຄວາມບາບ ໂດຍອຳນາດແຫ່ງຊີວິດນິລັນດອນ ຊຶ່ງເປັນຕົວແທນໂດຍການຟື້ນຄືນພະຊົນຂອງອົງພະເຢຊູຄຣິດ. ດັ່ງນັ້ນ ໃນການເລີ່ມຕົ້ນພັນທະກິດຂອງພະອົງ, ພະເຢຊູໄດ້ຮັບບັບຕິສະມາ ຊຶ່ງສະແດງໃຫ້ເຫັນວ່າໂດຍທາງພະອົງ ເຮົາຈະຟື້ນຄືນຊີບ, ເຮົາຈຶ່ງມີຊີວິດນິລັນດອນ, ເປັນການສະແດງອອກເຖິງພັນທະສັນຍານິລັນດອນຂອງພະເຈົ້າ ເພື່ອວ່າເຮົາຈະສາມາດກັບມາຮ່ວມກັນກັບອົງພະຜູ້ເປັນເຈົ້າອີກຄັ້ງໜຶ່ງຕະຫຼອດໄປໃນຊີວິດນິລັນດອນ. ນັ້ນຄືຄວາມສຳຄັນຂອງພະເຢຊູຄຣິດ, ພັນທະກິດຂອງພະອົງ ແລະ ການຮັບບັບຕິສະມາຂອງພະອົງ. ດັ່ງນັ້ນເນາະພີ່ນ້ອງ, ເມື່ອເຮົາຄຳນຶງເຖິງການຮັບພິທີຕັດ, ມັນຈຶ່ງມີຄວາມໝາຍເຊັ່ນນີ້. ດັ່ງນັ້ນເມື່ອອັບຣາຮຳຮັບການ ຫຼືວ່າຮັບພິທີຕັດ, ການຕັດປາຍອະໄວຍະວະ ນັ້ນເປັນເຄື່ອງໝາຍແຫ່ງພັນທະສັນຍາ, ເປັນເລື່ອງໃຫຍ່ຫຼາຍ. ແລະ ຕອນນີ້ເນາະພີ່ນ້ອງ ໃຫ້ເຮົາກັບຄືນໄປທີ່ເລວີ. ເຮົາມີບັນຫາເລວີ, ບັນຫາຂອງເລວີ. ການຕັດປາຍອະໄວຍະວະເປັນສັນຍະລັກຂອງຊາວອິດສະຣາເອນ. ການຕັດປາຍອະໄວຍະວະເປັນສັນຍະລັກຂອງອັບຣາຮຳ ແລະ ລູກຫຼານຂອງເຂົາ. ເຮົາຮູ້ວ່າເປັນຫຍັງ ຖ້າເຮົາເປັນລູກຫຼານທາງຈິດວິນຍານຂອງອັບຣາຮຳ ດັ່ງທີ່ເຮົາເຊື່ອໃນອົງພະເຢຊູຄຣິດ. ໃຫ້ພວກເຮົາອ່ານຢູ່ໃນພະທຳຄາລາເຕຍບົດ 3 ຂໍ້ 7 ຂໍ້ 7 ແລະກະຂໍ້ທີ 29 ເປັນຂໍ້ມູນອ້າງອີງເນາະ, ເປັນພະຄຳອ້າງອີງສຳລັບປະເດັນທີ່ພວກເຮົາລົມກັນນີ້. ຕອນນີ້ເຮົາມີບັນຫາກັບເລວີ ແມ່ນບໍ່? ເລວີ ແລະ ບັນຫາຂອງພວກເຂົາ. ໂດຍສະເພາະໃນສະໄໝຂອງຢາໂຄບ, ເຂົາອອກຈາກບ້ານຂອງເລເບັນ ແມ່ນບໍ່? ແລະ ເຂົາກໍຄືຢາໂຄບໄດ້ກັບມາຕັ້ງຮາກຖານໃນເຊເຄັມ ແລະ ຢາໂຄບມີລູກສາວຊື່ດີນາ ແລະ ເຊເຄັມກໍຍັງເປັນຊື່ຂອງເຈົ້າຊາຍໃນດິນແດນນີ້. ດັ່ງນັ້ນ ເຮົາມີດິນແດນເຊເຄັມ ແລ້ວກໍມີຕົວບຸກຄົນທີ່ມີຊື່ວ່າເຊເຄັມ. ເຂົາເຫັນດີນາ ດີນາທີ່ເປັນລູກສາວຂອງຢາໂຄບ ແລະ ເກີດຄວາມສະເໜ່ຫາ ເກີດຄວາມມັກຄວາມໃຄ່ທາງເພດກັບນາງ ແລະ ໃນທີ່ສຸດກໍໄດ້ຈັບນາງໄປຂົ່ມຂືນ. ແລະ ຕອນນີ້ກໍມີຂໍ້ສະເໜີເນາະ ລະຫວ່າງຊາວເມືອງເຊເຄັມກັບບຸດຊາຍຂອງຢາໂຄບ. ພວກເຂົາກ່າວວ່າ, ດູເຖີດ, ຈົ່ງເປັນໜຶ່ງດຽວກັນກັບເຮົາ, ໃຫ້ເຮົາເປັນຊົນຊາດດຽວກັນ. ທ່ານຈົ່ງແຕ່ງງານກັບລູກສາວຂອງເຮົາ, ໃຫ້ເຮົາແຕ່ງງານກັບລູກສາວຂອງທ່ານ, ໃຫ້ສົມບັດຂອງເຮົາເປັນຂອງກັນແລະກັນໃນຊຸມຊົນນີ້. ແລະ ບຸດຊາຍຂອງຢາໂຄບກໍເກີດຄວາມບໍ່ພໍໃຈຫຼາຍ. ຄຳວ່າບໍ່ພໍໃຈນັ້ນກໍຄື ດີນາຖືກຂົ່ມຂືນ ລ່ວງລະເມີດທາງເພດ. ແຕ່ແລ້ວພວກເຂົາກໍໄດ້ສະເໜີຂໍ້ຕົກລົງ, ພວກເຂົາກໍໄດ້ມີການຕົກລົງກັນເກີດຂຶ້ນ ແລະ ພວກເຮົາສາມາດເຫັນໄດ້ຢູ່ໃນພະທຳປະຖົມມະການບົດທີ 34 ຂໍ້ທີ 13 ຫາ 17. ຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 14. ພວກລູກຊາຍຂອງຢາໂຄບຈຶ່ງຕອບຊີເຄມ ແລະ ຮາໂມ ໃນທຳນອງຫຼອກລວງ, ເພາະຊີເຄມໄດ້ເຮັດໃຫ້ນ້ອງສາວຂອງພວກເຂົາຖືກອັບອາຍ. ພວກເຂົາເວົ້າວ່າ, ພວກເຮົາບໍ່ຍອມໃຫ້ນາງດີນາແຕ່ງງານກັບຜູ້ຊາຍທີ່ບໍ່ໄດ້ຮັບພິທີຕັດ, ເພາະເປັນການເສຍກຽດສັກສີສຳລັບພວກເຮົາ. ສິ່ງທີ່ພວກເຂົາກຳລັງເວົ້ານັ້ນ ມັນບໍ່ແມ່ນເລື່ອງຂີ້ຕົວະເນາະ, ເພາະວ່າພວກເຂົາກຳລັງເວົ້າຄວາມຈິງ, ພີ່ນ້ອງ. ການຕັດປາຍຫຸ້ມອະໄວຍະວະເພດ ຫຼືວ່າການເຮັດພິທີຕັດ ເປັນການຢັ້ງຢືນວ່າລູກຫຼານຂອງອາບຣາຮາມເປັນຊົນຊາດແຫ່ງພັນທະສັນຍາຂອງພະເຈົ້າ ແລະ ບໍ່ມີໃຜທີ່ຈະບໍ່ຮັບພິທີຕັດ. ຖ້າພວກເຂົາເຫຼົ່ານັ້ນບໍ່ຮັບພິທີຕັດ, ພວກເຂົາກໍບໍ່ສາມາດເປັນຊຸມຊົນແຫ່ງພັນທະສັນຍາຂອງພະເຈົ້າໄດ້. ພວກເຂົາບໍ່ສາມາດເຂົ້າຮ່ວມເປັນສະມາຊິກໃນຄອບຄົວເນາະ. ດັ່ງນັ້ນ ພວກເຂົາຈະຍົກສະມາຊິກໃນຄອບຄົວຂອງຕົນເອງໃຫ້ແຕ່ງງານໄດ້ແບບໃດ? ພວກເຂົາເຮັດບໍ່ໄດ້. ສະນັ້ນຈຶ່ງເປັນຂໍ້ສະເໜີທີ່ເກີດຂຶ້ນ. ພີ່ນ້ອງ, ໃຫ້ພີ່ນ້ອງຈື່ໄວ້ວ່າ ດີນາລາວເປັນບຸດຍິງຂອງຢາໂຄບ ແລະ ລາວຖືກຂົ່ມຂືນໂດຍຄົນທີ່ບໍ່ໄດ້ຮັບພິທີຕັດ. ດັ່ງນັ້ນ ຄົນນອກພັນທະສັນຍາ ຫຼືວ່າຄົນນອກຊຸມຊົນຂອງອົງພະຜູ້ເປັນເຈົ້າ ໄດ້ລ່ວງລະເມີດຄົນຂອງພະເຈົ້າ. ແລະ ແມ່ນວ່າເຮົາຈະຄິດເຖິງເລື່ອງນີ້ ແລະ ເກີດຂໍ້ໂຕ້ແຍ້ງໄດ້ວ່າພວກເຂົາມີເຫດຜົນໃນຄວາມໂກດຮ້າຍຂອງພວກເຂົາ. ແຕ່ເຖິງແມ່ນວ່າພວກເຂົາຈະເວົ້າຄວາມຈິງ, ເຖິງແມ່ນວ່າອ້າຍໆຂອງດີນາຈະເວົ້າຄວາມຈິງ, ແຕ່ພະຄຳພີກັບບອກວ່າພວກເຂົາຕອບໂຕ້ດ້ວຍຄວາມຫຼອກລວງ. ແລະ ເປັນຫຍັງຈຶ່ງເປັນແບບນັ້ນເນາະ ພີ່ນ້ອງ? ເປັນຫຍັງພະຄຳພີຈຶ່ງກ່າວໄວ້ແບບນັ້ນ? ຢ່າງທີ່ພີ່ນ້ອງຮູ້ໃນພະຄຳພີປະຖົມມະການບົດທີ 34 ຂໍ້ທີ 13 ຫາ 17 ກ່າວວ່າ, ພວກເຈົ້າຍັງບໍ່ໄດ້ຮັບພິທີຕັດ. ຖ້າພວກເຈົ້າບໍ່ໄດ້ຮັບພິທີຕັດ, ເຮົາກໍບໍ່ສາມາດທີ່ຈະຕົກລົງກັນໃນເລື່ອງແຕ່ງງານນີ້ໄດ້. ເຮົາຈະພານ້ອງສາວຂອງເຮົາ ຄືດີນາ ຈາກໄປ. ຂໍ້ຄວາມເຫຼົ່ານີ້ມັນເຮັດໃຫ້ເຮົາຮັບຮູ້ວ່າ ບັນດາອ້າຍໆຂອງດີນາ ພວກເຂົາມີຄວາມລອບຄອບຫຼາຍປານໃດໃນການສື່ສານເນາະ, ໃນການສະເໜີກັບຝ່າຍກົງກັນຂ້າມ. ດັ່ງນັ້ນ ຢູ່ໃນຂໍ້ທີ 25 ເຖິງຂໍ້ທີ 31 ເຮົາຈະເຫັນວ່າຜູ້ຄົນເຫຼົ່ານີ້ຮັບພິທີຕັດ, ແຕ່ການຮັບພິທີຕັດນັ້ນ ໃນປັດຈຸບັນເຮົາມີເຄື່ອງມືທາງການແພດທີ່ກຳນົດໄວ້ໂດຍສະເພາະສຳລັບເລື່ອງນີ້ ແມ່ນບໍ່? ສຳລັບການຮັບພິທີຕັດນີ້ ແລະກະການຮັບພິທີຕັດກໍໄດ້ຮັບການພັດທະນາຕາມຍຸກຕາມສະໄໝມາເລື້ອຍໆເນາະ. ແຕ່ວ່າໃຫ້ພີ່ນ້ອງຈື່ໄວ້ວ່າໃນສະໄໝນັ້ນ, ໃນສະໄໝກ່ອນ ບໍ່ໄດ້ມີເຄື່ອງມືທີ່ທັນສະໄໝຢ່າງປັດຈຸບັນນີ້. ສະນັ້ນ ພວກເຂົາໄດ້ໃຊ້ຫີນເຫຼັກໄຟ ແລະມັນເປັນຂະບວນການທີ່ແບບເຈັບປວດ ໃນຂະນະທີ່ຊາຍຂອງຊາວເຊເຄັມທຸກຄົນໄດ້ຮັບພິທີຕັດ, ພວກເຂົາກໍໄດ້ຮັບຄວາມເຈັບປວດ ແລ້ວກໍກິນເວລາເປັນຫຼາຍວັນ. ໃນພະທຳປະຖົມມະການບົດທີ 34 ຂໍ້ທີ 25 ໃນວັນທີສາມ ຂະນະທີ່ພວກເຂົາກຳລັງເຈັບປວດຢູ່ນັ້ນ, ພີ່ນ້ອງສອງຄົນຂອງຢາໂຄບ, ໃນຂະນະທີ່ພວກເຂົາກຳລັງເຈັບປວດຢູ່ນັ້ນ, ລູກຊາຍ ສອງຄົນຂອງຢາໂຄບ ກໍຄືຊີເມໂອນ ແລະ ເລວີ ອ້າຍຂອງດີນາ, ຕ່າງກໍເອົາດາບຂອງຕົນເຂົ້າໄປໃນເມືອງ ໂດຍພວກເຂົາ ຜູ້ຊາຍໃນເມືອງບໍ່ທັນຕັ້ງຕົວ, ແລະ ພວກເຂົາເຫຼົ່ານັ້ນໄດ້ຂ້າຜູ້ຊາຍທຸກຄົນຂອງຊີເຄມ. ຢູ່ໃນຈຸດນີ້ນະພີ່ນ້ອງ, ເຮົາຕ້ອງໄດ້ມີການ ພີ່ນ້ອງຕ້ອງໄດ້ພິຈາລະນາສະຖານະການນີ້. ມີການຮັບພິທີຕັດ, ມີການຕັດປາຍຫຸ້ມອະໄວຍະວະເພດ ເປັນເຄື່ອງໝາຍທີ່ບົ່ງບອກວ່າພວກເຂົາເປັນປະຊາກອນຂອງອົງພະຜູ້ເປັນເຈົ້າ. ແລະ ເປັນຫຍັງຈຶ່ງເປັນແບບນັ້ນພີ່ນ້ອງ? ເພາະມັນເປັນເຄື່ອງໝາຍແຫ່ງພັນທະສັນຍາທີ່ພວກເຂົາຈະໄດ້ຮັບຊີວິດນິລັນດອນ. ໃນກໍລະນີນີ້ ການຕັດໜັງຫຸ້ມປາຍອະໄວຍະວະເພດຖືກນຳມາໃຊ້ເພື່ອຂ້າຄົນ, ເພື່ອເປັນວິທີການຫຼໍ່ລວງຜູ້ຄົນ ແລ້ວເຮັດໃຫ້ເຂົາສາມາດຂ້າຄົນໄດ້. ດັ່ງນັ້ນ ພີ່ນ້ອງເຫັນເນາະວ່າ ມັນເກີດຂໍ້ຂັດແຍ່ງກັນໃນຈຸດນີ້. ພີ່ນ້ອງເຫັນບໍ່ວ່າ ໃນສາຍຕາຂອງອົງພະຜູ້ເປັນເຈົ້າ, ຊີເມໂອນ ແລະ ເລວີ ອາດເຮັດສິ່ງທີ່ບໍ່ຖືກຕ້ອງ. ພວກເຂົາກຳລັງໃຊ້ເຄື່ອງໝາຍນີ້, ເຄື່ອງໝາຍແຫ່ງພັນທະສັນຍາອັນນິລັນດອນນີ້, ຊຶ່ງໝາຍຄວາມວ່າພວກເຂົາຖືກກຳນົດໃຫ້ເປັນປະຊາກອນຂອງອົງພະຜູ້ເປັນເຈົ້າ, ໄດ້ຮັບສັນຍາວ່າຈະໄດ້ຮັບຊີວິດນິລັນດອນ, ແມ່ນບໍ່? ໃນຄວາມເປັນຈິງມັນເປັນແບບນັ້ນ. ແຕ່ພວກເຂົາກັບໃຊ້ວິທີການນີ້ເພື່ອຂ້າຄົນ. ພວກເຂົາໃຊ້ສິ່ງນີ້ເພື່ອແກ້ແຄ້ນໃຫ້ກັບນ້ອງສາວຂອງຕົນ ແລະ ພວກເຂົາໄດ້ຂ້າຜູ້ຊາຍທັງໝົດໃນເມືອງຊີເຄມ ແລະ ພວກເຂົາໄດ້ຍຶດຊັບສິນທັງໝົດ. ພວກເຂົາໄດ້ກັບມາຫາຢາໂຄບ ແລະ ຢາໂຄບເວົ້າກັບລູກຊາຍທັງສອງຄົນວ່າ, ຢູ່ໃນຂໍ້ທີ 30 ຢາໂຄບຈຶ່ງເວົ້າກັບຊີເມໂອນ ແລະ ເລວີວ່າ, ພວກເຈົ້າກໍ່ເລື່ອງເດືອດຮ້ອນມາໃຫ້ຂ້ອຍແລ້ວ. ບັດນີ້ຊາວການາອານ, ຊາວເປຣິຊີ ແລະ ປະຊາຊົນທຸກຄົນໃນດິນແດນນີ້ຈະກຽດຊັງຂ້ອຍ. ຖ້າປະຊາຊົນເຫຼົ່ານີ້ພ້ອມໃຈກັນມາໂຈມຕີ ຄອບຄົວເຮົາກໍຈະຖືກທຳລາຍຖິ້ມໝົດ, ເພາະຄົນຂອງພວກເຮົາມີບໍ່ຫຼາຍ. ດັ່ງນັ້ນເນາະພີ່ນ້ອງ, ລອງພິຈາລະນາຈາກມຸມມອງຂອງຢາໂຄບ. ຢາໂຄບໄດ້ຮັບການອົບຮົມສັ່ງສອນເຖິງຄວາມສຳຄັນຂອງການຕັດໜັງຫຸ້ມປາຍອະໄວຍະວະ, ແມ່ນບໍ່? ໃນສະໄໝບູຮານ, ກຸ່ມຄົນໃດໆກໍຕາມທີ່ຖືກກຳນົດໂດຍຄວາມເຊື່ອທາງສາສະໜາຂອງພວກເຂົາ, ເມື່ອຊາວເມືອງຊີເຄມ ແລະ ບຸດຊາຍຂອງຢາໂຄບ, ພວກເຂົາຢູ່ນຳກັນ, ພວກເຂົາໄດ້ໂອ້ລົມກັນ, ພວກເຂົາໄດ້ປຶກສາຫາລືນຳກັນ. ມັນບໍ່ແມ່ນພຽງແຕ່ເປັນການຂໍແຕ່ງງານເທົ່ານັ້ນ, ແຕ່ຍັງເປັນການເຈລະຈາເລື່ອງສາສະໜານຳ. ເປັນຫຍັງຄືເປັນແບບນັ້ນ? ເພາະວ່າບຸດຊາຍຂອງຢາໂຄບກ່າວວ່າ, ວັດທະນະທຳຂອງເຮົາ ແລະ ທ້າຍທີ່ສຸດແລ້ວ, ຄວາມເຊື່ອທາງສາສະໜາຂອງເຮົາ ຮຽກຮ້ອງໃຫ້ມີການຕັດປາຍອະໄວຍະວະ ຫຼື ຮັບພິທີຕັດ ແລະ ເພາະພະເຈົ້າຂອງເຮົາ, ເພື່ອໃຫ້ຜູ້ຄົນຍອມຮັບຄອບຄົວຂອງຢາໂຄບວ່າມີພະເຈົ້າຂອງພວກເຂົາ. ເຮົາຈຶ່ງເຮັດເຊັ່ນນັ້ນບໍ່ໄດ້. ດັ່ງນັ້ນ, ຊາວເມືອງເຊເຄມ, ແມ້ວ່າພວກເຂົາຕ້ອງການເຮັດສິ່ງນີ້ທາງກາຍະພາບ, ແຕ່ພວກເຂົາກໍເຂົ້າຮັບພິທີຕັດ ເພື່ອໃຫ້ໄດ້ຮັບການຍອມຮັບຈາກພະເຈົ້າຂອງຄອບຄົວຢາໂຄບ, ເພື່ອທີ່ພວກເຂົາຈະໄດ້ແຕ່ງງານກັນໃນທີ່ສຸດ. ພີ່ນ້ອງ, ເລື່ອງນີ້ມັນຟັງແລ້ວເປັນສິ່ງທີ່ຄຸ້ນຫູ, ແມ່ນບໍ່ພີ່ນ້ອງ? ເພາະວ່າການບັບຕິສະມາຄືການທີ່ເຮົາໄດ້ຍອມຮັບໃຫ້ບາງຄົນເຂົ້າມາເປັນສ່ວນໜຶ່ງຂອງຊຸມຊົນແຫ່ງພັນທະສັນຍາ ແລະ ການຮັບພິທີຕັດໃນສະໄໝນັ້ນກໍຄືການສາລະພາບ, ຄືການຍອມຮັບວ່າຮ່າງກາຍຂອງທ່ານຕ້ອງການໄດ້ຮັບການຍອມຮັບຈາກອົງພະຜູ້ເປັນເຈົ້າ. ທ່ານຕ້ອງການຮັບການຍອມຮັບຈາກພະຜູ້ເປັນເຈົ້າເນາະ, ພະເຈົ້າຢາເວ. ແລະ ຊາວເມືອງເຊເຄມກໍຍອມຮັບພິທີກຳນີ້ ແລ້ວພວກເຂົາກໍຖືກຂ້າ. ດັ່ງນັ້ນ, ນີ້ກໍເໝືອນກັບວ່າ ຖ້າທ່ານພະຍາຍາມໄປປະກາດຂ່າວປະເສີດໃຫ້ໃຜສັກຄົນໜຶ່ງ, ພວກເຂົາຍອມຮັບພະຜູ້ເປັນເຈົ້າ, ພວກເຂົາຮັບບັບຕິສະມາແລ້ວ ແລະ ທ່ານກໍບອກພວກເຂົາວ່າ, ໂອເຄ, ຕອນນີ້ເຈົ້າຕ້ອງຢູ່ໃນຄຣິສຕະຈັກແລ້ວ ແລະ ຂ້ອຍສາມາດທຳລາຍເຈົ້າໄດ້ແລ້ວ. ນີ້ຄືສິ່ງທີ່ເກີດຂຶ້ນກັບຊີເມໂອນ ແລະ ເລວີ. ນີ້ຄືສິ່ງທີ່ພວກເຂົາໄດ້ເຮັດ. ດັ່ງນັ້ນ, ຈາກມຸມມອງທາງການເມືອງໃນຍຸກນັ້ນ, ເຮົາອາດເວົ້າໄດ້ວ່າ, ໂອ້, ມັນເປັນສິ່ງທີ່ເລວຮ້າຍຫຼາຍ. ແຕ່ຈາກມຸມມອງຂອງພັນທະສັນຍາ, ນີ້ຄືຄວາມຫາຍະນະ, ນີ້ຄືສິ່ງທີ່ເລວຮ້າຍຫຼາຍ. ແລະ ຜົນທີ່ຕາມມາກໍຄື ໃນພະທຳປະຖົມມະການບົດທີ 49 ຂໍ້ 5 ຫາ 7 ນີ້ຄືຕອນທີ່ຢາໂຄບອວຍພອນບຸດຊາຍທຸກຄົນຂອງລາວ ແລະ ໄດ້ໝາຍເຖິງຊີເມໂອນ ແລະ ເລວີນຳ. ຢາໂຄບ ເວົ້າວ່າ, ສ່ວນຊິເມໂອນ ແລະ ເລວີນັ້ນເປັນພີ່ນ້ອງດຽວກັນ. ພວກເຂົາເມົາແຕ່ໃຊ້ອາວຸດຍຸດທະພັນຮ່ວມກັນເຂັ່ນຂ້າ. ຂ້ອຍຈະບໍ່ມີໜ້າໃນການສົນທະນາກັບພວກເຂົາ, ທັງຈະບໍ່ເຂົ້າໄປປະຊຸມບ່ອນໃດໆນຳເດັດຂາດ, ເພາະພວກເຂົາຂ້າຄົນຕັ້ງຫຼວງຫຼາຍ, ລົ້ມຕາຍກັນມາກມາຍ, ກໍເພາະຄວາມໂກດຮ້າຍ. ພວກເຂົາໄດ້ໃຊ້ມີດຕັດເອັນຂະໜ່ອງງົວເຖິກ, ສະໜຸກດຸດດັ່ງກິລາ, ຈົນງົວຂາພິການຍ້ອນ. ຂ້ອຍຂໍສາບແຊ່ງໄວ້ຄວາມໂຫດຫ້ຽມຂອງພວກເຂົາ, ຍ້ອນເມົາມົວໂມໂຫ, ຈຶ່ງລືມຕົວເຮັດຊົ່ວໄວ້. ຂ້ອຍຈະໃຫ້ພວກເຂົາແຕກກະຈາຍ, ກະຈັດກະຈາຍໄປທົ່ວອິດສະຣາເອນ. ຂ້ອຍຈະໃຫ້ພວກເຂົາແຕກກັນໃນພວກເຂົາເຈົ້າ. ເຫັນບໍ່ພີ່ນ້ອງວ່າ ເລວີໝາຍເຖິງການລວມເປັນໜຶ່ງດຽວ ແລະ ການຕັດ, ການຮັບພິທີຕັດສະແດງເຖິງຄວາມເປັນໜຶ່ງດຽວຂອງເຮົາກັບພະຜູ້ເປັນເຈົ້າ ແລະ ພວກເຂົານຳເຄື່ອງໝາຍແຫ່ງພັນທະສັນຍານີ້ໄປໃຊ້ໃນຄວາມຕາຍ. ທັງໆທີ່ມັນຄວນຈະໝາຍເຖິງຊີວິດນິລັນດອນ. ຢາຄົບກຳລັງເວົ້າວ່າ, ຂ້າພະເຈົ້າບໍ່ມີສ່ວນກ່ຽວຂ້ອງກັບພວກເຂົາເລີຍ, ເພາະໃນຄວາມໂກດຂອງພວກເຂົາ, ພວກເຂົາຈະທຳຮ້າຍຄົນຊົ່ວໃນໝູ່ຂອງຕົນ, ໃນໝູ່ພວກຕົນ. ເປັນຫຍັງພວກເຂົາຈຶ່ງມີຄວາມໂກດຮ້າຍຫຼາຍປານນີ້? ພີ່ນ້ອງອາດຈະຄິດວ່າມັນສົມເຫດສົມຜົນແລ້ວ, ແຕ່ພີ່ນ້ອງຮູ້ບໍ່ວ່າສະມາຊິກໃນຄອບຄົວຂອງພວກເຂົາເອງ, ນ້ອງສາວຂອງພວກເຂົາ, ເລືອດເນື້ອເຊື້ອໄຂຂອງພວກເຂົາທີ່ພວກເຂົາມີຮ່ວມກັນຖືກຂົ່ມຂືນ. ກໍແນ່ນອນ ໃຜໆກໍເກີດຄວາມຄຽດແຄ້ນ, ແຕ່ຄວາມຄຽດແຄ້ນນັ້ນເຖິງຂະໜາດໃຊ້ເຄື່ອງໝາຍແຫ່ງຊີວິດນິລັນດອນຂອງອົງພະຜູ້ເປັນເຈົ້າ ມາໃຊ້ໃນການຄາດຕະກຳ. ດັ່ງນັ້ນ ເມື່ອຢາໂຄບນຶກເຖິງເລື່ອງນີ້ ແລະ ເວລາທີ່ເພິ່ນໃຫ້ພອນ, ໃຫ້ພອນກັບລູກໆຂອງເຂົາ, ລາວຈຶ່ງກ່າວວ່າ, ເພາະຄວາມໂກດຮ້າຍຂອງພວກເຂົາ, ພວກເຂົາຈຶ່ງຂ້າຄົນ, ພວກເຂົາຈະທຳລາຍແຜ່ນດິນເອງ. ຄຳສາບແຊ່ງຈົ່ງມີແກ່ຄວາມໂກດຮ້າຍຂອງພວກເຂົາ, ເພາະມັນຮຸນແຮງຫຼາຍ, ຮຸນແຮງເສຍຈົນໃນມຸມມອງຂອງພວກເຂົາ ມັນເກີນກວ່າຈະລະເມີດພັນທະສັນຍາຂອງອົງພະຜູ້ເປັນເຈົ້າຢ່າງສິ້ນເຊີງ. ຄວາມໂກດຂອງພວກເຂົາມັນຮຸນແຮງ, ຄວາມໂກດຮ້າຍຂອງພວກເຂົາມັນໂຫດຮ້າຍສາມານ, ແລະ ພວກເຂົາໄດ້ຂ້າຜູ້ຄົນ, ພວກເຂົາຈຶ່ງຖືກກະຈັດກະຈາຍໄປ. ແລະ ສະນັ້ນສິ່ງນີ້ນະ ມັນບໍ່ແມ່ນສິ່ງທີ່ດີເລີຍ. ນີ້ບໍ່ແມ່ນຄຳເວົ້າສຸດທ້າຍທີ່ດີຈາກບິດາຂອງພວກເຂົາ. ມັນບໍ່ແມ່ນພອນ, ແຕ່ມັນເປັນຄຳສາບແຊ່ງ. ແຕ່ຄວາມສຳຄັນຂອງເລວີຄືມີການໄຖ່ບາບສຳລັບພວກເຂົາ. ເຮົາໄດ້ເວົ້າເຖິງຄວາມສຳຄັນຂອງການກຳເນີດຂອງເລວີ, ຄວາມສຳຄັນຂອງພັນທະສັນຍາຂອງພະເຈົ້າ ແລະ ວິທີທີ່ພວກເຂົາລະເມີດພັນທະສັນຍາເຫຼົ່ານັ້ນ. ແລະ ແມ້ໃນສະຖານະການທີ່ຮ້າຍແຮງເຊັ່ນນີ້ ກໍຍັງມີການໄຖ່ບາບເກີດຂຶ້ນ. ດັ່ງນັ້ນເຮົາຈຶ່ງມີພະທຳອົບພະຍົບບົດທີ 32 ຂໍ້ທີ 25 ເຖິງຂໍ້ທີ 29 ແລະ ເຮົາມີໂມເສດເນາະ. ໂມເສດໄດ້ຮັບພະພອນຂອງອົງພະຜູ້ເປັນເຈົ້າເທິງພູເຂົາຊີນາຍ. ໃນຂະນະທີ່ເຫດການນີ້ເກີດຂຶ້ນ, ຜູ້ຄົນໃນທີ່ນັ້ນບໍ່ຮູ້ເລື່ອງວ່າເກີດຫຍັງຂຶ້ນ, ວ່າເກີດຫຍັງຂຶ້ນກັບໂມເສດ, ເພາະວ່າລາວໄດ້ໄປອະທິຖານກັບອົງພະຜູ້ເປັນເຈົ້າ ແລະ ຜູ້ຄົນບໍ່ຮູ້ວ່າເກີດຫຍັງຂຶ້ນກັບໂມເສດ, ວ່າເປັນຫຍັງໂມເສດຈຶ່ງໄປດົນແທ້. ພວກເຂົາໄດ້ສ້າງຮູບປັ້ນງົວທອງຄຳຂຶ້ນມາ. ໂມເສດລົງມາທ່າມກາງຄວາມວຸ່ນວາຍເກີດຂຶ້ນ ແລະ ນີ້ໝາຍຄວາມວ່າ ທຸກຄົນເກີດຄວາມໂກດຮ້າຍ, ຄຽດແຄ້ນ ແລະ ບໍ່ມີໃຜທີ່ຢູ່ໃນສະຖານະການທີ່ດີເລີຍ. ໂມເສດເຫັນຜູ້ຄົນຢູ່ໃນສະພາບທີ່ມັນຕົກຕ່ຳຫຼາຍ. ເຂົາເຫັນຜູ້ຄົນໄດ້ກະທຳຄວາມຜິດບາບ ແລະ ຂັດຕໍ່ພະປະສົງຂອງອົງພະຜູ້ເປັນເຈົ້າ. ພວກເຂົາບໍ່ເໝາະສົມທີ່ຈະເປັນປະຊາຊົນຂອງອົງພະຜູ້ເປັນເຈົ້າ. ແລະ ໃນພະທຳອົບພະຍົບບົດທີ 32 ຂໍ້ທີ 25 ຫາ 29 ໃຫ້ພີ່ນ້ອງຈົດໄວ້ເປັນຂໍ້ພະຄຳພີອ້າງອີງເນາະ. ໃຫ້ຂ້າພະເຈົ້າອ່ານໃນຂໍ້ທີ 26 ບອກວ່າ, ສະນັ້ນໂມເສຈຶ່ງໄດ້ມາຢືນຢູ່ທີ່ທາງປະຕູເຂົ້າຄ້າຍ ແລະ ຮ້ອງຂຶ້ນວ່າ, ຜູ້ໃດທີ່ຢູ່ຝ່າຍພະຜູ້ເປັນເຈົ້າ, ຈົ່ງມາທາງພີ້. ປະຊາຊົນໃນເຜົ່າເລວີທັງໝົດໄດ້ມາເຂົ້າກັບໂມເສ, ແລ້ວເພິ່ນກໍບອກວ່າ, ພະເຈົ້າຢາເວ, ພະເຈົ້າຂອງຊາວອິດສະຣາເອນ, ສັ່ງພວກເຈົ້າທຸກຄົນໃຫ້ຈັບ ດາບ ແລະ ໄປທົ່ວຄ້າຍແຕ່ປະຕູນີ້ເຖິງປະຕູນັ້ນ, ຂ້າບັນດາອ້າຍເອື້ອຍນ້ອງ, ໝູ່ຄູ່ ແລະ ເພື່ອນບ້ານຂອງຕົນ. ພວກເລວີຈຶ່ງເຮັດຕາມທີ່ໂມເຊສັ່ງ, ໂດຍໄດ້ຂ້າປະມານ 3000 ຄົນໃນມື້ນັ້ນ. ພີ່ນ້ອງເຫັນບໍ່? ໂມເຊກຳລັງມອງຫາຄົນທີ່ຢູ່ຝ່າຍພະເຈົ້າ ແລະ ໄດ້ກ່າວວ່າ, ເອົາລະ, ທຸກຄົນທີ່ຢູ່ຕໍ່ໜ້າພະເຈົ້າ, ຈົ່ງໄປຂ້າພວກເຂົາເສຍ, ບໍ່ວ່າພວກເຂົາຈະເປັນພີ່ນ້ອງຂອງເຈົ້າຫຼືບໍ່, ບໍ່ວ່າພວກເຂົາຈະເປັນເພື່ອນຂອງເຈົ້າຫຼືບໍ່, ບໍ່ວ່າພວກເຂົາຈະເປັນຄົນໃນຄອບຄົວຂອງພວກເຈົ້າຫຼືບໍ່, ຈົ່ງອອກໄປຂ້າພວກເຂົາເຫຼົ່ານັ້ນໃຫ້ຕາຍໝົດ. ແລະ ພວກເລວີກໍທຳຕາມ. ພວກເລວີໄດ້ເຮັດເຊັ່ນນັ້ນຕາມທີ່ໂມເຊສັ່ງ. ແລະ ມາເຖິງຈຸດນີ້ເນາະພີ່ນ້ອງ, ໃຫ້ພີ່ນ້ອງພິຈາລະນາວ່າ ພະເຈົ້າໄດ້ຊົງໄຖ່ບາບຢ່າງໃດ? ເພາະຄວາມໂກດແຄ້ນ ແລະ ຄວາມຄິດທາງໂລກຂອງພວກເຂົາທີ່ມີຕໍ່ດີນາ ນ້ອງສາວຂອງພວກເຂົາເອງ. ພວກເລວີໃຊ້ພັນທະສັນຍາຂອງພະຜູ້ເປັນເຈົ້າໄປຂ້າຄົນ, ໄປຂ້າຄົນ. ແຕ່ຕອນນີ້ໂມເຊກຳລັງເວົ້າຫຍັງບາງຢ່າງ. ນີ້ຄືຄອບຄົວຂອງພວກທ່ານ, ແຕ່ພວກເຂົາກັບຕໍ່ຕ້ານພະເຈົ້າ. ຖ້າພວກທ່ານຢູ່ກັບພະເຈົ້າ, ຖ້າພວກທ່ານຢູ່ຝ່າຍພະເຈົ້າ, ຈົ່ງເອົາດາບຂອງພວກທ່ານອອກໄປຂ້າເພື່ອນຂອງພວກທ່ານ, ຂ້າຄົນໃນຄອບຄົວຂອງພວກທ່ານ. ໃນຂໍ້ທີ 29 ໂມເຊກໍກ່າວວ່າ, ວັນນີ້ພວກເຈົ້າໄດ້ອຸທິດຖວາຍພວກເຈົ້າເອງເປັນປະໂລຫິດເພື່ອບົວລະບັດຮັບໃຊ້ພະເຈົ້າຢາເວ, ໂດຍໄດ້ຂ້າບັນດາລູກຊາຍ ແລະ ອ້າຍເອື້ອຍນ້ອງຂອງພວກເຈົ້າ. ສະນັ້ນ ພະອົງຈຶ່ງໄດ້ອວຍພອນໃຫ້ແກ່ພວກເຈົ້າໃນວັນນີ້. ກ່ອນທີ່ຢາໂຄບຈະຕາຍ, ລາວໄດ້ສາບແຊ່ງຊິເມໂອນ ແລະ ເລວີ, ແຕ່ເລວີໄດ້ຢູ່ກັບພະເຈົ້າ ແລະ ອຸທິດຕົນແກ່ພະເຈົ້າ. ພວກເຂົາອອກໄປຂ້າຄອບຄົວຂອງຕົນ. ຜົນທີ່ຕາມມາຄືຫຍັງພີ່ນ້ອງ? ເພື່ອທີ່ພະເຈົ້າຈະປະທານພອນແກ່ທ່ານໃນວັນນີ້. ດັ່ງນັ້ນຈົ່ງອຸທິດຕົນ. ຄຳວ່າອຸທິດໃນພາສາເຮັບເຣີຄືມາລາ, ຊຶ່ງໝາຍເຖິງການເຕັມປ່ຽມ, ການເຕັມລົ້ນດ້ວຍບາງສິ່ງບາງຢ່າງ, ດ້ວຍບາງສິ່ງບາງຢ່າງ. ໃນພະທຳອົບພະຍົບບົດທີ 28 ຂໍ້ 3 ນີ້ເປັນການເວົ້າເຖິງຕອນທີ່ພວກເຂົາກຳລັງຕຽມເຄື່ອງແຕ່ງກາຍສຳລັບປະໂລຫິດ. ຂໍ້ທີ 3 ພະເຈົ້າຕັດວ່າ, ເຈົ້າຈົ່ງເວົ້າກັບບັນດາຜູ້ທີ່ຊຳນານ, ຊຶ່ງເຮົາໄດ້ປະທານພະວິນຍານແຫ່ງປັນຍາໃຫ້ເຂົາ, ເພື່ອເຂົາຈະໄດ້ເຮັດເຄື່ອງແຕ່ງກາຍຂອງອາໂລນ ເພື່ອຖວາຍເຂົາ, ເພື່ອເຂົາຈະໄດ້ປະຕິບັດໜ້າທີ່ປະໂລຫິດຂອງເຮົາ. ໃນຂໍ້ທີ 6 ມີສ່ວນທີ່ອຸທິດໃຫ້ກັບເຄື່ອງແຕ່ງກາຍຂອງປະໂລຫິດ, ໂດຍສະເພາະເຄື່ອງແຕ່ງກາຍມີຄວາມສຳຄັນຫຼາຍ, ແຕ່ໃນການເຮັດເຄື່ອງໝາຍ ຫຼືວ່າເຄື່ອງແຕ່ງກາຍເຫຼົ່ານີ້, ພະຄຳພີອົບພະຍົບບົດທີ 28 ຂໍ້ທີ 3 ກ່າວວ່າ, ຊ່າງຝີມືເຫຼົ່ານັ້ນໄດ້ຮັບການເຕີມເຕັມດ້ວຍພະວິນຍານບໍລິສຸດ. ພວກເຂົາໄດ້ຮັບການອຸທິດຕົນເພື່ອໃຫ້ພວກເຂົາໄດ້ຮັບການເຕີມລົ້ນດ້ວຍພະປັນຍາຂອງພະຜູ້ເປັນເຈົ້າຢ່າງສົມບູນ, ເພື່ອທີ່ຈະທຳເຄື່ອງແຕ່ງກາຍເຫຼົ່ານີ້. ພະທຳອົບພະຍົບບົດທີ 28 ຂໍ້ທີ 41 ຂໍ້ທີ 44 ຂໍ້ທີ 41. ພະທຳອົບພະຍົບບົດທີ 28 ຂໍ້ທີ 41. ເຈົ້າຈົ່ງນຸ່ງເຄື່ອງເຫຼົ່ານີ້ໃຫ້ອາໂລນ ອ້າຍຂອງເຈົ້າ ແລະ ພວກລູກຊາຍຂອງລາວ, ແຕ່ຈົ່ງແຕ່ງຕັ້ງ ແລະ ອຸທິດຖວາຍພວກເຂົາໂດຍໃຊ້ນ້ຳມັນເຈີມສັກສິດທີ່ເຮັດດ້ວຍໝາກກອກເທດຫົດສົງ, ເພື່ອພວກເຂົາຈະໄດ້ບົວລະບັດຮັບໃຊ້ເຮົາໃນຖານະປະໂລຫິດ. ແລະ ໂມເຊກ່າວໄວ້ໃນພະທຳອົບພະຍົບບົດທີ 32 ຂໍ້ທີ 29 ວ່າ, ຈົ່ງອຸທິດຖວາຍພວກເຈົ້າເອງເປັນປະໂລຫິດເພື່ອບົວລະບັດຮັບໃຊ້ພະເຈົ້າຢາເວ. ດັ່ງນັ້ນເມື່ອເຮົາເບິ່ງທີ່ພະທຳຈົດບັນຊີບົດທີ 14 ຂໍ້ທີ 24 ເຮົາຈະເຫັນວ່າຄຳວ່າເຕີມເຕັມນີ້ ຄຳເວົ້ານີ້ຖືກໃຊ້ໃນຄວາມໝາຍອື່ນແບບໃດ? ໃນແງ່ໜຶ່ງ ຄວາມໝາຍວ່າ ທ່ານທັງຫຼາຍກໍໄດ້ຮັບການຊຳລະໃຫ້ບໍລິສຸດ, ທ່ານໄດ້ຮັບການແຍກອອກຈາກຜູ້ຄົນ. ເບິ່ງເຄື່ອງແຕ່ງກາຍເຫຼົ່ານີ້, ພວກມັນຖືກສ້າງຂຶ້ນໂດຍຜູ້ຄົນທີ່ເຕັມປ່ຽມດ້ວຍພະປັນຍາຂອງອົງພະຜູ້ເປັນເຈົ້າ. ສະນັ້ນ ພວກປະໂລຫິດກໍເຕັມປ່ຽມໄປດ້ວຍສະຕິປັນຍາຂອງອົງພະຜູ້ເປັນເຈົ້າ ແລະ ພວກເຂົາໄດ້ຮັບການແຍກອອກຈາກໜ້າທີ່ຂອງພວກເຂົາ. ບໍ່ແມ່ນພຽງໃນໝູ່ປະຊາຊົນຜູ້ ປະຊາຊົນຂອງອົງພະຜູ້ເປັນເຈົ້າເທົ່ານັ້ນ, ແຕ່ຍັງແຍກອອກຈາກພວກເລວີດ້ວຍ. ດັ່ງນັ້ນ, ເມື່ອພີ່ນ້ອງໄດ້ອຸທິດຕົນໃນແງ່ທີ່ວ່າພີ່ນ້ອງແຕກຕ່າງຈາກຄົນອື່ນໆ. ສະນັ້ນ, ຢູ່ໃນພະທຳຈົດບັນຊີບົດທີ 14 ເກີດຂຶ້ນຫຼັງຈາກທີ່ເຜົ່າ 12 ເຜົ່າສົ່ງສາຍລັບ 12 ຄົນໄປສອດແນມດິນແດນຄານາອານ ແລະ ມີ 10 ຄົນກັບມາພ້ອມລາຍງານທີ່ບໍ່ດີ ແລະ 10 ຄົນກັບມາພ້ອມການລາຍງານທີ່ດີ. ແລະ ໃນສ່ວນນັ້ນ, ເມື່ອເວົ້າເຖິງຄາເລັບ, ພະເຈົ້າໄດ້ຊົງເປັນພະຍານກ່ຽວກັບຄາເລັບໄວ້ວ່າ, ແຕ່ຍ້ອນຄາເລັບຄົນຮັບໃຊ້ຂອງເຮົາມີທ່າທີແຕກຕ່າງຈາກຄົນເຫຼົ່ານີ້, ລາວສັດຊື່ຕໍ່ເຮົາ, ເຮົາຈະນຳພາລາວເຂົ້າໄປໃນດິນແດນທີ່ລາວໄດ້ໄປສຳຫຼວດ ແລະ ເຊື້ອສາຍຂອງລາວຈະໄດ້ເປັນກຳມະສິດດິນແດນ. ຂໍ້ຄວາມເຫຼົ່ານັ້ນເນາະພີ່ນ້ອງ ກ່າວວ່າ ຄາເລັບໄດ້ຕິດຕາມພະເຈົ້າຢ່າງເຕັມທີ່. ດັ່ງນັ້ນນີ້ຄືມາລາ ຄືການໄດ້ຮັບການເຕີມເຕັມ. ຄາເລັບໄດ້ຮັບການເຕີມເຕັມໃນການຕິດຕາມພະຜູ້ເປັນເຈົ້າ ແລະ ເຮົາກໍຈຳເປັນຕ້ອງເປັນເຊັ່ນນັ້ນ, ເຮັດເຊັ່ນນັ້ນ ເໝືອນກັນກັບຊາວເລວີ. ໃນພະທຳຈົດບັນຊີບົດທີ 18 ຂໍ້ທີ 6 ກ່າວເຖິງຊາວເລວີວ່າ, ແມ່ນເຮົາເອງທີ່ເປັນຜູ້ເລືອກເອົາຍາດຕິພີ່ນ້ອງຊາວເລວີຂອງເຈົ້າ ຈາກທ່າມກາງຊາວອິດສະຣາເອນ ເພື່ອໃຫ້ເປັນຂອງຂວັນແກ່ເຈົ້າ. ເຈົ້າໄດ້ອຸທິດຖວາຍພວກເຂົາໃຫ້ແກ່ພະເຈົ້າ ເພື່ອວ່າພວກເຂົາຈະປະຕິບັດໜ້າທີ່ໃນຫໍເຕັນບ່ອນຊຸມນຸມໄດ້. ຄຳວ່າອຸທິດຢູ່ໃນທີ່ນີ້ມີຄວາມໝາຍຕ່າງອອກໄປຄື ນາທານ. ຄຳນີ້ໝາຍເຖິງການໃຫ້, ການຕັ້ງ, ການສະຖາປະນາ ແລະ ໂດຍພື້ນຖານແລ້ວຄືການກໍ່ຕັ້ງ. ຄຳນີ້ໄດ້ໃຊ້ຢູ່ໃນບໍລິບົດໃດພີ່ນ້ອງ? ເໝືອນກັບການໃຫ້ບາງສິ່ງບາງຢ່າງເພື່ອກໍ່ຕັ້ງຂຶ້ນ. ເຊັ່ນວ່າ ຖ້າວ່າພີ່ນ້ອງຕ້ອງການເຮັດທຸລະກິດ ຫຼືວ່າໃຫ້ຂ້າພະເຈົ້າລົງທຶນໃຫ້ກັບພີ່ນ້ອງ. ສົມມຸດວ່າຂ້າພະເຈົ້າລົງທຶນກັບພີ່ນ້ອງ 1 ລ້ານໂດລາ ເພື່ອທີ່ພີ່ນ້ອງຈະໄດ້ສ້າງທຸລະກິດຂອງພີ່ນ້ອງເອງ. ອັນນີ້ຄືເປັນບໍລິບົດຂອງນາທານ, ນາທານ. ແລະ ຖ້າເຮົາເບິ່ງຢູ່ໃນພະທຳປະຖົມມະການບົດທີ 17 ຂໍ້ທີ 2 ກ່າວເຖິງພະເຈົ້າ, ພະອົງໄດ້ທຳພັນທະສັນຍາກັບອາບຣາຮາມວ່າ, ເຮົາຈະເຮັດພັນທະສັນຍາກັບເຈົ້າ ແລະ ຈະໃຫ້ເຈົ້າມີເຊື້ອສາຍຢ່າງຫຼວງຫຼາຍ. ສະນັ້ນພະເຈົ້າໄດ້ຊົງປະທານສິ່ງນີ້ແກ່ອາບຣາຮາມໃນການ ພະເຈົ້າໄດ້ອຸທິດພະອົງເອງ ເພື່ອໃຫ້ເປັນພັນທະສັນຍາທີ່ສຳເລັດ ແລະ ໃນແງ່ນີ້ ຊາວເລວີກໍອຸທິດຕົນແກ່ອົງພະຜູ້ເປັນເຈົ້າ. ແລະ ໃນຈຸດນີ້ເນາະພີ່ນ້ອງ, ເມື່ອເຮົາເບິ່ງທີ່ການອຸທິດຂອງຊາວເລວີ ໃນພະທຳຈົດບັນຊີ ບົດທີ 8 ໄດ້ເວົ້າເຖິງວິທີການອຸທິດຕົນຂອງພວກເຂົາ. ບົດທີ 8 ຂໍ້ທີ 11 ແລ້ວອາໂລນກໍຖວາຍພວກເຂົາຕໍ່ໜ້າພະຜູ້ເປັນເຈົ້າເປັນເຄື່ອງບູຊາແກ່ແກວ່ງໄປແກວ່ງມາຈາກຊາວອິດສະຣາເອນ ເພື່ອວ່າພວກເລວີຈະເຮັດໜ້າທີ່ຮັບໃຊ້ພະເຈົ້າຢາເວ. ໃນທຳນອງນີ້, ໃຫ້ເຈົ້າແຍກພວກເລວີອອກຈາກພວກອິດສະຣາເອນຄົນອື່ນໆ ເພື່ອວ່າພວກເຂົາຈະເປັນຂອງເຮົາເນາະ ໃນຂໍ້ທີ 14 ແລະ ໃນຂໍ້ທີ 15 ບອກວ່າ, ຫຼັງຈາກທີ່ເຈົ້າໄດ້ຊຳລະ ແລະ ອຸທິດຖວາຍພວກເລວີແກ່ເຮົາແລ້ວ, ພວກເຂົາຈຶ່ງຈະມີຄຸນສົມບັດເຮັດວຽກງານທີ່ຫໍເຕັນບ່ອນຊຸມນຸມໄດ້. ໂດຍປົກກະຕິແລ້ວ ວິທີການຖວາຍເຄື່ອງຖວາຍບູຊາ ໝາຍຄວາມວ່າຢ່າງໃດ? ຄືການຖວາຍສິ່ງທີ່ພີ່ນ້ອງມີແກ່ອົງພະຜູ້ເປັນເຈົ້າ. ພະຜູ້ເປັນເຈົ້າຖວາຍເນາະ, ພະຜູ້ເປັນເຈົ້າຈະຊົງອວຍພອນພີ່ນ້ອງ. ດັ່ງນັ້ນ ດ້ວຍການຖວາຍຂອງພີ່ນ້ອງ, ພີ່ນ້ອງຖວາຍແດ່ອົງພະຜູ້ເປັນເຈົ້າກ່ອນ ແລະ ພະເຈົ້າຈະຊົງອວຍພະພອນພີ່ນ້ອງກັບຄືນມາ. ນັ້ນຄືວິທີການຖວາຍ ແລະ ພະເຈົ້າຕັດວ່າ ຈົ່ງຖວາຍພວກເລວີເປັນຂອງຖວາຍແບບໂບກເນາະ. ທັງໝົດນີ້ຢູ່ໃນໜັງສືເຫຼັ້ມທີ 6 ຂອງຊຸດປະຫວັດສາດແຫ່ງການໄຖ່ ແລະ ດ້ວຍເຫດນີ້ ຊາວເລວີຈຶ່ງຖືກແຍກອອກ ແລະ ພວກເລວີຈະເປັນຂອງອົງພະຜູ້ເປັນເຈົ້າ. ໃນພະທຳຈົດບັນຊີບົດທີ 18 ຂໍ້ທີ 14 ແລະ ຂໍ້ທີ 15 ຫຼັງຈາກທີ່ຊາວເລວີເນາະ ໄດ້ເຂົ້າໄປໃນພະພາແຫ່ງການປະຊຸມໄດ້, ເປັນຫຍັງພວກເຂົາຈຶ່ງຮັບໃຊ້ຢູ່ໃນພະພາແຫ່ງການຊຸມນຸມຊົນ? ເພື່ອວ່າເຮົາຈະໄດ້ຖືກຖວາຍແດ່ອົງພະຜູ້ເປັນເຈົ້າ. ດັ່ງນັ້ນ ການບໍລິຫານຈັດການການນະມັດສະການທັງໝົດນີ້ ແມ່ນແລ້ວມັນຄືການຖວາຍແກ່ອົງພະຜູ້ເປັນເຈົ້າ, ຊຶ່ງການທີ່ເຮົາຖວາຍແດ່ອົງພະຜູ້ເປັນເຈົ້າໄດ້ມອບໃຫ້ແກ່ເຮົາ, ພິທີການເຫຼົ່ານັ້ນ, ການນະມັດສະການອົງພະຜູ້ເປັນເຈົ້າເຫຼົ່ານັ້ນໄດ້ມອບໃຫ້ແກ່ເຮົາ ເພື່ອເຮົາຈະໄດ້ ຮ່ວມເປັນໜຶ່ງດຽວກັບອົງພະຜູ້ເປັນເຈົ້າອີກເທື່ອໜຶ່ງ ແລະ ນັ້ນຄືໜ້າທີ່ຂອງຊາວເລວີ. ນີ້ເປັນການຂ້າມໄປເຖິງສະໄໝຂອງເຮເຊຄິຍາ. ຂ້າພະເຈົ້າໄດ້ຂ້າມໄປ. ນີ້ຄືເລື່ອງລາວຂອງລາຊະວົງທີ່ແຕກແຍກ ແລະ ຂ້າພະເຈົ້າຢາກຈະເນັ້ນສາກນີ້ເຖິງຄວາມສຳຄັນຂອງຊາວເລວີໃນພະຄຳພີ. 2 ຂ່າວຄາວ ບົດທີ 29 ຂໍ້ທີ 34 ກ່າວວ່າ, ແລ້ວບັນດາປະໂລຫິດຈຶ່ງໄດ້ຂ້າແບ້ ແລະ ຖອກເລືອດໃສ່ແທ່ນບູຊາ ເພື່ອລຶບລ້າງການບາບຂອງປະຊາຊົນທຸກຄົນ. ເພາະກະສັດໄດ້ສັ່ງໃຫ້ຖວາຍເຄື່ອງເຜົາບູຊາ ແລະ ຖວາຍເຄື່ອງບູຊາເພື່ອລຶບລ້າງການບາບຂອງປະຊາຊົນອິດສະຣາເອນທັງໝົດ. ແລະ ໃນຂໍ້ທີ 34 ກ່າວວ່າ, ເມື່ອບໍ່ມີປະໂລຫິດພຽງພໍທີ່ຈະຂ້າສັດເຫຼົ່ານີ້, ຊາວເລວີຈຶ່ງໄດ້ຂ້າຊ່ວຍຈົນວຽກງານສຳເລັດຮຽບຮ້ອຍ. ໃນເວລານັ້ນມີປະໂລຫິດຫຼາຍຄົນໄດ້ເຮັດພິທີຊຳລະຕົນໃຫ້ໝົດມົນທິນຕື່ມອີກ. ຊາວເລວີຍັງມີຈິດໃຈສັດຊື່ຫຼາຍຂຶ້ນ ໃນການປະພຶດຕົນບໍ່ໃຫ້ເປັນມົນທິນຕາມກົດບັນຍັດ. ແລະ ໃນພະທຳ 2 ຂ່າວຄາວ ບົດທີ 30 ຂໍ້ທີ 17 ກ່າວວ່າ, ເພາະວ່າມີຫຼາຍຄົນໃນປະຊາຊົນນັ້ນທີ່ຍັງບໍ່ໄດ້ຊຳລະຕົນໃຫ້ບໍລິສຸດ, ພວກເຂົາຈຶ່ງຂ້າແກະຖວາຍສຳລັບປັດສະຄາບໍ່ໄດ້. ສະນັ້ນຊາວເລວີຈຶ່ງໄດ້ຂ້າແກະປັດສະຄາສຳລັບທຸກຄົນທີ່ຍັງເປັນມົນທິນ ເພື່ອເຮັດໃຫ້ເຂົາບໍລິສຸດແດ່ພະເຈົ້າຢາເວ. ເຫັນບໍ່ພີ່ນ້ອງ? ມີຄົນເຮັດວຽກບໍ່ພຽງພໍ, ມີປະໂລຫິດທີ່ບໍ່ພຽງພໍ. ເຮົາທຸກຄົນເປັນເລວີຝ່າຍວິນຍານ. ບໍ່ແມ່ນທຸກຄົນຈະເປັນສິດຍາພິບານ, ບໍ່ແມ່ນທຸກຄົນຈະເປັນຜູ້ປະກາດຂ່າວປະເສີດ ແລະ ຍອມຮັບວ່າມີສິດຍາພິບານ ແລະ ຜູ້ປະກາດຂ່າວປະເສີດທີ່ໜ້ອຍເກີນໄປຢູ່ໃນສັງຄົມຂອງພວກເຮົາ. ແຕ່ມີຜູ້ຄົນຫຼວງຫຼາຍທີ່ຍັງຕ້ອງການການນະມັດສະການ. ຖ້າເຮົາທຸກຄົນເປັນເລວີຝ່າຍວິນຍານ, ເຮົາກໍຕ້ອງຊ່ວຍເຫຼືອເຊິ່ງກັນແລະກັນເນາະ. ເຮົາຕ້ອງໄດ້ຊ່ວຍບໍລິຫານຈັດການການນະມັດສະການນັ້ນ. ນັ້ນຄືວິທີທີ່ຈະເຮັດໃຫ້ທີ່ປະຊຸມໄດ້ຮັບການຊຳລະໃຫ້ບໍລິສຸດຕໍ່ໜ້າອົງພະຜູ້ເປັນເຈົ້າ. ດັ່ງນັ້ນ ຖ້າເຮົາເບິ່ງຢູ່ໃນພະທຳ 2 ຂ່າວຄາວ ບົດທີ 30 ຂໍ້ທີ 18 ແລະ ຂໍ້ທີ 19 ແມ້ແຕ່ກະສັດເຮເຊຄິຍາກໍຍັງໄດ້ຊົງສັນລະເສີນວ່າ, ຂ້າແດ່ອົງພະຜູ້ເປັນເຈົ້າຢາເວ ຜູ້ປະເສີດເອີຍ, ຂໍຊົງໂຜດຍົກໂທດໃຫ້ຜູ້ທີ່ເຕັມໃຈສະແຫວງຫາພະຜູ້ເປັນເຈົ້າ, ພະເຈົ້າຢາເວ, ພະເຈົ້າຂອງບັນພະບຸລຸດຂອງພວກເຂົາ, ເຖິງແມ່ນວ່າພວກເຂົາຍັງເປັນມົນທິນຢູ່ກໍຕາມ. ແລະ ໃນຂໍ້ທີ 20 ກໍກ່າວວ່າ, ພະເຈົ້າຢາເວໄດ້ຕອບຄຳພາວະນາອະທິຖານຂອງເຮເຊກິຍາ, ພະອົງໄດ້ຍົກໂທດໃຫ້ປະຊາຊົນ ແລະ ບໍ່ເຮັດໃຫ້ພວກເຂົາເປັນອັນຕະລາຍແຕ່ຢ່າງໃດ. ບາງຄົນອາດຈະເວົ້າວ່າ, ໂອ້ ເຮົາບໍ່ມີສິດທີ່ຈະເຮັດເຊັ່ນນັ້ນ, ເພາະວ່າເຮົາບໍ່ໄດ້ເປັນສິດຍາພິບານ, ເຮົາບໍ່ໄດ້ເປັນຜູ້ປະກາດຂ່າວປະເສີດ ແລະ ເຮົາບໍ່ໄດ້ບອກວ່າພີ່ນ້ອງຕ້ອງໄດ້ໃຫ້ພອນ ຫຼື ວາງມືເພື່ອເຮັດພິທີບັບຕິສມາ. ສິ່ງທີ່ຂ້າພະເຈົ້າກຳລັງເວົ້າເຖິງກໍຄືວ່າ, ຖ້າພີ່ນ້ອງຈະນະມັດສະການພະເຈົ້າ, ພີ່ນ້ອງຕ້ອງເຮັດຜ່ານພະວະຈະນະທຳຂອງພະເຈົ້າ. ຖ້າເຮົາທຸກຄົນເປັນຊາວເລວີ, ເຮົາທຸກຄົນຕ້ອງຖວາຍພະວະຈະນະທຳຂອງພະເຈົ້າ ແລະ ມັນອາດຈະບໍ່ແມ່ນໃນໂບດ. ເຮົາອາດຈະບໍ່ມີປະລິນຍາ, ເຮົາອາດຈະບໍ່ໄດ້ເປັນສິດຍາພິບານ, ເຮົາບໍ່ແມ່ນຜູ້ປະກາດຂ່າວປະເສີດ, ແຕ່ເຮົາທຸກຄົນສາມາດຊ່ວຍເຫຼືອໄດ້ໂດຍການນະມັດສະການທີ່ແທ້ຈິງ ຜ່ານພະວະຈະນະທຳຂອງພະເຈົ້າ ແລະ ຜ່ານພະວະຈະນະທຳນັ້ນເອງ, ຜູ້ຄົນທີ່ຈະໄດ້ຮັບການຊ່ວຍ, ຜູ້ຄົນຈະໄດ້ຮັບການຖວາຍຕົວຕໍ່ອົງພະຜູ້ເປັນເຈົ້າ. ແລະ ເຮເຊກິຍາກໍອະທິຖານວ່າ, ແມ້ວ່າພວກເຂົາຈະບໍ່ໄດ້ເຮັດຕາມປະເພນີ, ຕາມກົດບັນຍັດ, ແຕ່ພະບິດາເຈົ້າໂປດຮັກສາພວກເຂົາດ້ວຍ. ແລະ ໃນຂໍ້ທີ 20 ກ່າວວ່າ, ປະຊາຊົນໄດ້ຮັບການຮັກສາ ແລະ ພວກເລວີເປັນຜູ້ກະທຳສິ່ງນີ້. ດັ່ງນັ້ນເນາະພີ່ນ້ອງ, ນີ້ຄືຂໍ້ສະຫຼຸບສຳລັບການແບ່ງປັນຂອງຂ້າພະເຈົ້າໃນວັນນີ້. ເຮົາຄວນຈະເປັນເໝືອນຊາວເລວີຝ່າຍວິນຍານຢ່າງໃດ? ໃຫ້ເຮົາອ່ານຢູ່ໃນພະທຳມັດທາຍ ບົດທີ 10 ຂໍ້ທີ 37 ແລະ ຂໍ້ທີ 39 ນຳກັນ. ຜູ້ທີ່ຮັກພໍ່ແມ່ຂອງຕົນຫຼາຍກວ່າເຮົາ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ຮັກລູກຊາຍ ຫຼື ລູກສາວຂອງຕົນຫຼາຍກວ່າເຮົາ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ບໍ່ຮັບເອົາໄມ້ກາງແຂນຂອງຕົນ ແລະ ຕິດຕາມເຮົາໄປ ກໍບໍ່ສົມຄວນເປັນສາວົກຂອງເຮົາ. ຜູ້ທີ່ຮັກສາຊີວິດຂອງຕົນໄວ້ ກໍຈະເສຍຊີວິດ, ແຕ່ຜູ້ທີ່ເສຍຊີວິດຂອງຕົນເພື່ອເຫັນແກ່ເຮົາ ກໍຈະໄດ້ຊີວິດ. ດັ່ງນັ້ນ, ບໍ່ວ່າຈະເປັນບິດາມານດາ, ພີ່ນ້ອງ, ບຸດທິດາ ຫຼື ໃຜກໍຕາມ, ຫາກພີ່ນ້ອງຮັກໃຜ ໃນໂລກນີ້, ແມ້ແຕ່ຄອບຄົວຂອງພີ່ນ້ອງເອງ ຫຼາຍກວ່າອົງພະຜູ້ເປັນເຈົ້າ. ພີ່ນ້ອງກໍບໍ່ສົມຄວນທີ່ຈະເປັນສາວົກຂອງພະຜູ້ເປັນເຈົ້າ. ແລ້ວພີ່ນ້ອງຕ້ອງເຮັດແບບໃດ? ພີ່ນ້ອງຕ້ອງໄດ້ແບກໄມ້ກາງແຂນຂອງພີ່ນ້ອງ. ທຸກຄົນຕ້ອງໄດ້ຕິດຕາມພະເຢຊູ. ພີ່ນ້ອງຕ້ອງໄດ້ຕິດຕາມພະເຢຊູ. ນັ້ນໝາຍຄວາມວ່າຢ່າງໃດ? ຕ້ອງແບກໄມ້ກາງແຂນຂອງຕົນ ແລະ ຕິດຕາມພະເຢຊູ. ເຮົາຕ້ອງໄດ້ຖືກຕຶງກາງແຂນຮ່ວມກັນກັບອົງພະເຢຊູຄຣິດ. ໃນພະທຳກາລາເຕຍບົດ 2 ຂໍ້ທີ 20 ກ່າວວ່າ, ເຮົາຈຶ່ງບໍ່ມີຊີວິດຢູ່, ແຕ່ແມ່ນພະຄຣິດທີ່ມີຊີວິດຢູ່ໃນເຮົາ. ຊີວິດທີ່ເຮົາມີໃນຮ່າງກາຍເວລານີ້, ເຮົາມີຢູ່ໂດຍຄວາມເຊື່ອໃນພະບຸດຂອງພະເຈົ້າ, ຜູ້ທີ່ໄດ້ຮັກເຮົາ ແລະ ໄດ້ສະຫຼະຊີວິດເພື່ອເຮົາ. ພະເຢຊູຊົງເປັນເລີ່ມຕົ້ນ, ພະອົງຊົງເລີ່ມຕົ້ນພັນທະກິດຂອງພະອົງດ້ວຍການຮັບບັບຕິສະມາ, ແມ່ນບໍ່? ການຮັບບັບຕິສະມານີ້ເປັນສັນຍະລັກຂອງການຟື້ນຄືນຊີບ. ດັ່ງນັ້ນ, ຫາກພີ່ນ້ອງຖືກຕຶງກັບອົງພະເຢຊູຄຣິດ, ແບກໄມ້ກາງແຂນໄປກັບພະອົງ, ຕິດຕາມພະອົງ, ພີ່ນ້ອງກໍດຳເນີນຊີວິດໃນອົງພະເຢຊູຄຣິດ. ເປັນຫຍັງເຮົາຈຶ່ງຮັບບັບຕິສະມາ? ເປັນຫຍັງເຮົາຈຶ່ງຮັບພັນທະສັນຍາ? ເພື່ອໃຫ້ພະເຈົ້າຊົງເຮັດໃຫ້ເຮົາເປັນປະຊາກອນຂອງອົງພະຜູ້ເປັນເຈົ້າ, ແມ່ນບໍ່? ແລະ ຖ້າເຮົາຮັກຄອບຄົວຂອງເຮົາຫຼາຍກວ່າພະເຢຊູຄຣິດ, ເຮົາກໍບໍ່ຄູ່ຄວນເນາະ, ເຮົາກໍບໍ່ຄູ່ຄວນທີ່ຈະເປັນສາວົກຂອງພະອົງ. ຊາວເລວີຜູ້ເຊິ່ງເດີມທີລະເມີດພັນທະສັນຍາຂອງອົງພະຜູ້ເປັນເຈົ້າ ເພາະຄອບຄົວຂອງຕົນ, ແມ່ນບໍ່? ແຕ່ເພາະພວກເຂົາມາຫາພະຜູ້ເປັນເຈົ້າ, ພວກເຂົາຈຶ່ງອຸທິດຕົນ, ພວກເຂົາຈຶ່ງໄດ້ຮັບການຟື້ນຟູ ເພື່ອເປັນຜູ້ດູແລການນະມັດສະການ, ເພື່ອດູແລຂະບວນການນຳຜູ້ຄົນ ແລະ ລວບລວມພວກເຂົາເຂົ້າກັນ ເພື່ອຮັບໃຊ້ອົງພະຜູ້ເປັນເຈົ້າອີກຄັ້ງ. ພວກເຂົາລະຖິ້ມບິດາມານດາຂອງຕົນ, ພີ່ນ້ອງ, ລູກຊາຍ, ລູກສາວ ເພື່ອຮັບໃຊ້ອົງພະຜູ້ເປັນເຈົ້າ ແລະ ໃນແງ່ໜຶ່ງ ພວກເຂົາແບກໄມ້ກາງແຂນຝ່າຍວິນຍານ. ນັ້ນຄືສິ່ງທີ່ພະຜູ້ເປັນເຈົ້າຊົງຂໍຈາກເຮົາໃນວັນນີ້. ເຮົາຈຳເປັນຕ້ອງໄດ້ແບກໄມ້ກາງແຂນຂອງເຮົາ, ຕິດຕາມພະເຢຊູ, ຖືກຕຶງກາງແຂນໄປກັນກັບພະອົງ, ເພື່ອວ່າໂດຍຊີວິດຂອງພະອົງ ເຮົາກໍຈະມີຊີວິດຢູ່ດ້ວຍ. ດັ່ງນັ້ນ ເຮົາຈຶ່ງເຫັນໄດ້ວ່າການແບກໄມ້ກາງແຂນ ໃນແງ່ໜຶ່ງ ເຮົາກຳລັງສາລະພາບເຖິງພັນທະສັນຍາຂອງອົງພະຜູ້ເປັນເຈົ້າ. ເຮົາສາລະພາບເຖິງການບັບຕິສະມາ, ເຮົາສາລະພາບເຖິງການເປັນຝ່າຍວິນຍານ, ເຮົາສາລະພາບເຖິງການເຂົ້າຮັບພິທີຕັດ ວ່າເຮົາບໍ່ໄດ້ຢູ່ໃນເນື້ອໜັງອີກຕໍ່ໄປ, ແຕ່ເຮົາຢູ່ໃນພະວິນຍານ. ແລະ ນັ້ນຄືໜ້າທີ່ຂອງຊາວເລວີ. ພີ່ນ້ອງ ຂອບໃຈພີ່ນ້ອງທຸກຄົນທີ່ເສຍສະຫຼະເວລາມາໂອ້ລົມກັນ. ຂ້າພະເຈົ້າເວົ້າດົນເຕີບແລ້ວເນາະ, ຂ້າພະເຈົ້າໃຊ້ເວລານານພໍສົມຄວນ, ແຕ່ແທ້ຈິງແລ້ວຂ້າພະເຈົ້າໄດ້ຕັດເນື້ອຫາໄປຫຼາຍເຕີບແລ້ວເນາະ, ແຕ່ກໍຍັງໃຊ້ເວລາໃນການແບ່ງປັນດົນພໍສົມຄວນ. ແລະ ຄິດວ່າເພື່ອໃຫ້ເຮົາມີຄວາມເຂົ້າໃຈຫຼາຍຂຶ້ນເນາະ, ຊ່ວງເວລາແຫ່ງການນະມັດສະການ, ຊ່ວງເວລາແຫ່ງການສາມັກຄີທຳກັນແບບນີ້, ຂ້າພະເຈົ້າຫວັງວ່າ ແລະ ອະທິຖານວ່າພວກເຮົາທຸກຄົນ ເມື່ອພວກເຮົາເບິ່ງໄປທີ່ຊາວເລວີໃນປະຫວັດສາດແຫ່ງການໄຖ່ບາບ, ເຮົາເຫັນເຖິງຄວາມສຳຄັນຂອງພັນທະກິດ ຫຼືວ່າງານຮັບໃຊ້ຂອງຊາວເລວີ ທັງໃນປະຫວັດສາດແຫ່ງການໄຖ່ບາບ ແລະ ໃນຊີວິດຂອງພວກເຮົາໃນປັດຈຸບັນນີ້. ແລະ ໃນຂະນະທີ່ໜັງສືເຫຼັ້ມທີ 6 ກຳລັງຈະອອກມາ, ແຕ່ໂດຍຄວາມເຂົ້າໃຈເຖິງຄວາມສຳຄັນທາງປະຫວັດສາດແຫ່ງການໄຖ່ບາບຂອງຊາວເລວີນັ້ນ, ຂະນະທີ່ເຮົາພິຈາລະນາເຖິງຖານະປະໂລຫິດ, ຂະນະທີ່ເຮົາສຶກສາໜັງສືເຫຼັ້ມທີ 6 ຕໍ່ໄປ, ຂໍໃຫ້ເຮົາຕະໜັກລະນຶກເຖິງແບບຈິງຈັງວ່າພະເຈົ້າຊົງຮັກເຮົາຫຼາຍປານໃດ ແລະ ພັນທະສັນຍາຂອງພະອົງມີຄວາມສຳຄັນຕໍ່ພວກເຮົາຫຼາຍປານໃດ ແລະ ໃນຖານະທີ່ເຮົາເປັນຜູ້ຮັບໃຊ້ພະຜູ້ເປັນເຈົ້າຢູ່ໃນຄຣິສຕະຈັກຊີໂລ ໃນລະດັບປະເທດ, ຂໍໃຫ້ເຮົາເປັນຊາວເລວີຝ່າຍວິນຍານທີ່ແທ້ຈິງສຳລັບປະຊາກອນຂອງອົງພະຜູ້ເປັນເຈົ້າໃນທົ່ວໂລກ. ອາແມນບໍ່? ອາແມນເນາະ. ໂອເຄ, ຂ້າພະເຈົ້າຈະຈົບການແບ່ງປັນດ້ວຍການອະທິຖານ. ຂໍໃຫ້ພວກເຮົາອະທິຖານຮ່ວມກັນ. ຂ້າແດ່ພະບິດາເທິງສະຫວັນ, ຂໍຂອບພະຄຸນພະອົງຢ່າງຍິ່ງສຳລັບຄວາມຮັກ ແລະ ພະຄຸນຂອງພະອົງ ແລະ ເຮົາຂໍຂອບພະຄຸນພະອົງທີ່ຊົງນຳພວກເຮົາໃຫ້ເຂົ້າໃຈພະວະຈະນະທຳຂອງພະຜູ້ເປັນເຈົ້າຜ່ານທາງຊຸດໜັງສືປະຫວັດສາດແຫ່ງການໄຖ່ບາບ, ເພື່ອທີ່ພວກຂ້າພະອົງຈະໄດ້ນະມັດສະການພະອົງເຈົ້າຢ່າງແທ້ຈິງ. ຂ້າແດ່ອົງພະຜູ້ເປັນເຈົ້າ, ໃນເດືອນນີ້, ໃນຂະນະທີ່ຂ້າພະເຈົ້າສຶກສາເລື່ອງລາວ ແລະ ຖານະຂອງປະໂລຫິດ, ພວກຂ້າພະອົງອະທິຖານຂໍໃຫ້ ພວກຂ້າພະອົງສາມາດອຸທິດຕົນແດ່ອົງພະຜູ້ເປັນເຈົ້າຢ່າງແທ້ຈິງໃນຖານະເລວີຝ່າຍວິນຍານ ເພື່ອທີ່ພວກຂ້າພະອົງຈະໄດ້ເປັນຜູ້ຮັບໃຊ້ໃນພະວິຫານຂອງອົງພະຜູ້ເປັນເຈົ້າ ເພື່ອປະຊາຊົນຂອງພະອົງຈະໄດ້ຮັບການຖວາຍຕົວ. ພວກເຮົາຂໍຂອບພະຄຸນພະອົງຢ່າງຍິ່ງທີ່ໜັງສືເຫຼັ້ມທີ 6 ໄດ້ຮັບການຕີພິມເປັນພາສາອັງກິດແລ້ວ ແລະ ກຳລັງໄດ້ຮັບການເຜີຍແຜ່. ເຮົາອະທິຖານຂໍໃຫ້ລິດອຳນາດແຫ່ງອົງພະຜູ້ເປັນເຈົ້າອັນຊົງລິດຢູ່ກັບພະວະຈະນະທຳຂອງພະອົງ ເພື່ອທີ່ພະວະຈະນະທຳນັ້ນຈະໄດ້ປະກາດໄປທົ່ວໂລກ. ຂ້າແດ່ອົງພະຜູ້ເປັນເຈົ້າ ຜູ້ຊົງສະຖິດຢູ່ໃນສະຫວັນ, ຂໍໃຫ້ຜູ້ຄົນທັງຫຼາຍຮູ້ຈັກພະອົງເຈົ້າຜ່ານທາງພະວະຈະນະທຳຂອງພະອົງ ໄດ້ຮັບແຮງບັນດານໃຈ. ຂໍໃຫ້ພວກເຂົາອຸທິດຕົນເພື່ອພວກເຂົາຈະໄດ້ເປັນເລວີຝ່າຍວິນຍານ, ເພື່ອພວກເຂົາຈະໄດ້ປະກາດຂ່າວປະເສີດຂອງພະອົງ ຄືປະຫວັດສາດແຫ່ງການໄຖ່ບາບນັ້ນຈະຖືກແຜ່ຂະຫຍາຍໄປໃນທົ່ວໂລກ ເພື່ອໂລກຈະໄດ້ນະມັດສະການພະອົງເຈົ້າດ້ວຍຈິດວິນຍານ ແລະ ຄວາມຈິງ ແລະ ເປັນປະຊາກອນຂອງອົງພະຜູ້ເປັນເຈົ້າ, ເພື່ອເຮົາຈະໄດ້ເຂົ້າໃຈວ່ານີ້ຄືພັນທະສັນຍາທີ່ພະອົງຊົງປະທານແກ່ເຮົາ, ເພື່ອເຮົາຈະໄດ້ຢູ່ກັບພະອົງ ແລະ ເພື່ອພວກເຮົາຈະເປັນໜຶ່ງດຽວກັນກັບພະອົງ. ຂໍໃຫ້ພວກເຮົາມີຄວາມເຊື່ອໝັ້ນຫຼາຍຍິ່ງຂຶ້ນໃນການດຳເນີນຊີວິດດ້ວຍຄວາມເຊື່ອນີ້, ພະອົງເຈົ້າຂ້າ, ແລະ ໃນການຕິດຕາມພະເຢຊູຄຣິດ. ຂອບພະຄຸນພະອົງເຈົ້າຢ່າງມາກມາຍໃນທຸກໆສິ່ງທີ່ພະອົງເຈົ້າໄດ້ຊົງກະທຳເພື່ອພວກຂ້າພະອົງ. ພວກເຮົາອະທິຖານທັງໝົດນີ້ໃນພະນາມຂອງອົງພະເຢຊູຄຣິດເຈົ້າ, ພະຜູ້ຊ່ວຍໃຫ້ລອດຂອງເຮົາ. ເອແມນ.